ໂອກາດ ຂໍນອບໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບ ແລະ ຂໍໂອກາດພໍ່ແມ່ຄູບາອາຈານ ພະເຖລານຸເຖລະ, ນະມັດສະການພະອາຈານສົມຈິດ ທຳມະຈິດໂຕນະ ກະເນື່ອງໃນວາລະໂອກາດທີ່ດີທີ່ງາມ ອັນເປັນສິລິມົງຄົນເນາະ, ພະເດດພະຄຸນພະອາຈານເພິ່ນກະໄດ້ມາຢ້ຽມມາຢາມວັດປ່ານາດີ ຫຼື ວັດປ່າສຸວັນນະປະດິດ ບ້ານນາດີ ເມືອງນາຊາຍທອງ ນະຄອນຫຼວງວຽງຈັນນະ, ກະເລີຍຖືໂອກາດອັນເປັນສິລິມົງຄົນອັນນີ້ເນາະ, ກະຈະໄດ້ມາໂອ້ລົມບັນຫາທຳມະຕໍ່ໄປນະ. ເນື່ອງໃນການທີ່ຄູບາອາຈານຈະໄດ້ມາພົບມາພໍ້ກັນເນາະ, ມາຢ້ຽມມາຢາມ, ປົກກະຕິພະອາຈານເພິ່ນກະໄດ້ໄປສຶກສາຫາຄວາມຮູ້ຢູ່ປະເທດໄທ, ເພິ່ນກະໄດ້ກັບມາເນາະ, ກະໄດ້ຍິນວ່າແວ່ວໆ ປີນີ້ຈະຈຳພັນສາຢູ່ປະເທດລາວເນາະ ໂດຍ ສະນັ້ນເນາະ ກະກວ່າເພິ່ນຊິໄດ້ມາກະຍາກເນາະ, ກະອາດຈະໄດ້ມາໂອ້ລົມບັນຫາທຳມະເລັກໆນ້ອຍໆ ພໍເປັນຄະຕິເຕືອນໃຈຄົນລາວຊາວພຸດ. ກະຈະໄດ້ມາສົນທະນາປະກິນນະກະທຳໃນມື້ນີ້ເນາະ. ປະກິນນະກະທຳທີ່ຄ່ອນຂ້າງລວມລັດຕັດຕອນ ບໍ່ຄ່ອຍມີເວລາຫຼາຍເນາະ, ກະຖືວ່າເປັນບຸນກຸສົນເລັກໆນ້ອຍໆ ທີ່ຈະມາຝາກມາຕ້ອນ, ຈະໄດ້ມາກ່າວມາໂອ້ມາລົມກັນເລື່ອງທານ ສີນ ພາວະນານີ້ແຫຼະເນາະ, ທີ່ເປັນປັດໄຈຫຼັກທີ່ຊາວພຸດເຮົາຂາດບໍ່ໄດ້ ແລະ ກະໄດ້ປະພຶດປະຕິບັດຢູ່ແຕ່ລະມື້ແຕ່ລະເວັນຢູ່ຕະຫຼອດເວລາ. ໂດຍສະເພາະເລື່ອງທານນີ້ເນາະ ພະອາຈານ ກະເປັນສິ່ງທີ່ສຳຄັນຫຼາຍ. ຖ້າຫາກວ່າເຮົາຮູ້ສຶກວ່າ ຖ້າບໍ່ມີທານນີ້ນະ ໂອ້ ຄືຊິຢູ່ຍາກຢູ່ເນາະ, ຄືຊິຢູ່ຍາກເຕີບເດ້. ທານນີ້ມັນເປັນອີ່ຫຍັງທີ່ວ່າເປັນສະບຽງຫັ້ນນະ ໃນການທີ່ຈະເຮັດອີ່ຫຍັງກໍຕາມຈະສຳເລັດ, ຈະເຮັດວຽກເຮັດງານອີ່ຫຍັງກໍຕາມ ກໍຕ້ອງມີການບໍລິໂພກນະ, ມີການບໍລິໂພກຈະຕຸປັດໄຈໃຊ້ສອຍ ຕະຫຼອດເຖິງປັດໄຈສີ່ນັ້ນແຫຼະນະ, ຈະມີຈີວອນ ບິນທະບາດ ເສນາສະນະ ຄີລະນະເພສັດ ທີ່ຢູ່ອາໄສ. ໂດຍສະເພາະໃນປັດໄຈສີ່ ກໍຄືບິນທະບາດ ການຄົບສັນນັ້ນແຫຼະນະ. ເພາະວ່າພຸດທະເຈົ້າຮູ້ສຶກວ່າເພິ່ນກໍໄດ້ເວົ້າເລື່ອງທານນີ້ກໍຄ່ອນຂ້າງສຳຄັນເນາະ, ໂດຍສະເພາະ ສັບເພ ສັດຕາ ອາຫາລະທັດຖິຕິກາ, ສັດທັງຫຼາຍມີຄວາມເປັນຢູ່ດ້ວຍອາຫານນະ, ສະແດງວ່າອາຫານນີ້ມັນສຳຄັນຊະແລ້ວເນາະ. ບັດນີ້ການໃຫ້ທານກໍຈະມີຈີວອນ ບິນທະບາດ ເສນາສະນະ ຄີລະນະເພສັດ ບໍລິຂານ ກໍຫຼາກຫຼາຍ, ແຕ່ໜຶ່ງໃນນັ້ນໃນການໃຫ້ທານຄືສິ່ງສຳຄັນທີ່ສຸດກໍຄືເຂົ້າປາອາຫານນະ, ອາຫານການກິນ ການຄົບສັນເນາະ. ສະນັ້ນຈະເວົ້າເລື່ອງທານນີ້ເນາະ ພໍເປັນ ຄວາມຈິງພຸດທະບໍລິສັດກໍໄດ້ຟັງມາຫຼາຍແລ້ວເລື່ອງທານນະ, ແຕ່ເຮົາກໍຟັງໃນມຸມອີກຫຼາຍໆຢ່າງ, ຍິ່ງຟັງຍິ່ງເຂົ້າໃຈ ຍິ່ງຊັດເຈນຂຶ້ນນະ. ເຊື່ອວ່າເລື່ອງທານມັນເປັນສິ່ງທີ່ພິດສະດານ ວ່າຈັ່ງໃດກໍບໍ່ໝົດເນາະ, ມັນມີຫຼາຍແງ່ມຸມພິດສະດານໃຫ້ເຮົາໄປອ່ານເນາະ. ສະນັ້ນຈະໄດ້ມາສົນທະນາກັບພະອາຈານເພິ່ນ ໃຫ້ພະອາຈານເພິ່ນລອງໃຫ້ແງ່ມຸມເນາະ ໃຫ້ຂໍ້ຄິດວ່າເຮັດຈັ່ງໃດ ໃນຖານະທີ່ເຮົາເປັນຊາວພຸດ ການໃຫ້ທານນີ້ນະ ທານນີ້ມັນມີຄວາມສຳຄັນ ມີອານິສົງຂຶ້ນແນວໃດເນາະນະ. ໂດຍ ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ຄືພະພຸດ ພະທຳ ພະສົງ, ຂໍໂອກາດຄູບາອາຈານ ພະເຖລະນຸເຖລະ ເພື່ອນສາທະມິກ. ມື້ນີ້ກໍມີໂອກາດໄດ້ມາຢ້ຽມຢາມຖາມຂ່າວ ວັດປ່ານາດີ ຫຼືວ່າວັດສຸວັນນະປະດິດອີກຄັ້ງໜຶ່ງ. ຫຼາຍປີບໍ່ໄດ້ມາຢ້ຽມຢາມ. ປະມານຈັກປີແລ້ວ? 6 ປີ ຫຼື 7 ປີປະມານນີ້. ໂອ້ ດົນໆໆ ຕັ້ງແຕ່ໂຄວິດເນາະ. ໂດຍ ກ່ອນໂຄວິດ ກ່ອນໂຄວິດອີກນະ. ໂອ້ໂຫ ກ່ອນໂຄວິດ ຕອນນັ້ນກໍມີໂອກາດມາຫາພະອາຈານໃຫຍ່ເພິ່ນ, ເພິ່ນກໍໃຫ້ຄວາມອະນຸເຄາະກ່ຽວກັບນັ້ນແຫຼະ ໜັງສືເດີນທາງ ວີຊາບໍ ກໍເລີຍມາຄັ້ງນີ້ ກໍຖືວ່າມາຢ້ຽມຢາມພໍ່ແມ່ຄູບາອາຈານ ເພື່ອນກັນລະຍານະມິດ. ອາຈານໃຫຍ່ເພິ່ນກໍຜາສຸກດີ. ອັນນີ້ຄືດັ່ງພະອາຈານໄດ້ຖາມເມື່ອກີ້ກ່ຽວກັບການໃຫ້ທານເນາະ. ໂດຍ ກ່ຽວກັບການໃຫ້ທານ ມີຄວາມສຳຄັນແນວໃດ? ຄວາມສຳຄັນ ມີອານິສົງແບບໃດເນາະ ການໃຫ້ທານ ມີອານິສົງແນວໃດ? ໂດຍ ອັນນີ້ກະ ເຮົາກະໜ້າຈະໄດ້ຍິນໄດ້ຟັງຫຼາຍ ພໍ່ແມ່ຄູບາອາຈານ ຍາດໂຍມກະໄດ້ເວົ້າແດ່ກັນໜ້ອຍເນາະ ເລື່ອງທານນີ້ນະ. ເວົ້າຢູ່ຕະຫຼອດເວລາ. ໜ້ອຍເວົ້າຢູ່ຕະຫຼອດ. ໂດຍ. ມັນກະເປັນ ຖ້າບໍ່ມີການໃຫ້ທານ ມັນກະ ໂອ້ ມະນຸດເຮົາຄືຈະຢູ່ຍາກຂະໜາດ. ລຳບາກເນາະ. ລຳບາກ. ຄົນທີ່ໃຫ້ທານກະຕ້ອງເບິ່ງວ່າຈຸດປະສົງຂອງການໃຫ້ທານຂອງຕົວເອງເພື່ອຫຍັງ. ມັນກະມີຫຼາຍເດ້ຂະນ້ອຍ. ໂດຍ. ເທົ່າທີ່ເຈີມາ ບາງຄົນທານກະອາດຈະເຂົ້າໃຈ ຫຼືບາງຄົນອາດຈະບໍ່ເຂົ້າໃຈ. ບາງຄົນທານເພື່ອຫວັງລວຍກະມີ. ຢາກໄດ້ນັ້ນ ຢາກໄດ້ນີ້. ແຕ່ວ່າບາງຄົນກະເຂົ້າໃຈໃນການໃຫ້ທານ ກະການໃຫ້ທານນີ້ກະເປັນສິ່ງທີ່ກຳຈັດກິເລດຕົວໜຶ່ງຂະນ້ອຍ ຄືມົນທິນທີ່ຢູ່ໃນໃຈ. ອັນນີ້ກະຄ່ອນຂ້າງວ່າອາດຈະໄດ້ຟັງທຳພໍສົມຄວນ ຈຶ່ງຊິທານແບບນີ້ໄດ້ ສະຫຼະແບບນີ້ໄດ້. ແຕ່ວ່າປົກກະຕິທີ່ເຂົາເຈົ້າໃຫ້ທານ ເຂົາກະອັນນັ້ນລະ ເຂົ້ານ້ຳຊຳປາ ເຄື່ອງອຸປະໂພກບໍລິໂພກ ກະເປັນເລື່ອງປົກກະຕິ. ແຕ່ຖ້າເຮົາບໍ່ໄດ້ຖາມເຂົາເຈົ້າ ເຈົ້າທານ ເຈົ້າໃຫ້ທານແລ້ວເພື່ອຫຍັງ ຕ້ອງການຫຍັງ ເຂົາມີຈຸດມຸ່ງໝາຍແບບໃດເນາະ. ເຮົາກໍບໍ່ຮູ້. ແຕ່ເມື່ອເຮົາຖາມ ໂອ້ ທານຂ້ານ້ອຍກໍຫວັງວ່າຕ້ອງການຄວາມສຸກ ຄວາມຈະເລີນໃນຊີວິດຄອບຄົວ ຫຼືທຸລະກິດການງານ ອັນນີ້ກໍຫຼາຍຂ້ານ້ອຍ. ຫຼາຍ ຫຼາຍ ຫຼາຍ. ແບບນີ້. ສ່ວນຫຼາຍກໍປາດຖະໜາຈັ່ງຊັ້ນແຫຼະ. ອັນນີ້ຢູ່ດີມີສຸກ. ເນາະ ຢູ່ດີມີສຸກ ລ່ຳລວຍຮັ່ງມີ. ເປັນໄປໄດ້ກໍທັນຕາເຫັນໃນຊາດນີ້ເລີຍ. ເນາະ ຢາກໄດ້ ນະ ປັດຈຸບັນນີ້ແຫຼະເພິ່ນວ່າ. ແຕ່ວ່າຄັນເຮົາໄປອ່ານໃນພະສູດຫຼາຍໆສູດກໍດີ ໃນຊາດົກທຳມະບົດກໍດີ ຄັນກ່ຽວກັບພະໂພທິສັດເນາະ. ໂດຍ. ອັນນີ້ນີ້ການໃຫ້ທານກໍຄືວ່າເປັນບາລະມີຂັ້ນຕົ້ນເລີຍນະ ທີ່ວ່າທານບາລະມີເນາະ. ໃນບາລະມີ 10 ເນາະ. ໃນບາລະມີ 10 ກໍຄືວ່າ ທານະບາລະມີ ທານະອຸປະບາລະມີ ທານະປະລະມັດຖະບາລະມີ. ຄັນໂພທິສັດກໍວ່າໃຫ້ວັດຖຸສິ່ງຂອງພາຍນອກ ກໍເປັນ ເອີ້ນວ່າກໍເລື່ອງປົກກະຕິເນາະ ຊັບສົມບັດທີ່ເພິ່ນມີ. ອັນນີ້ຖ້າເຮົາຍົກໂພທິສັດກໍຄືວ່າເຈົ້າຊາຍສິດທັດຖະເນາະ. ໂດຍ. ພົບສຸດທ້າຍຂອງເພິ່ນ ເພິ່ນໃຫ້ຈັ່ງໃດລະ? ອັນນີ້ຄັນປະຕິປະທາຂອງພະໂພທິສັດເດ້. ແຕ່ທີນີ້ຂອງເຮົາເອງ ຂອງບຸກຄົນແຕ່ລະຄົນ ຄັນເຮົາໄດ້ຟັງທຳນີ້ ຂ້ານ້ອຍກໍເຊື່ອວ່າຄວາມເຂົ້າໃຈອາດຈະ ນັ້ນແຫຼະ ຄືກວ້າງຂວາງ ແລ້ວກະຈຸດມຸ່ງໝາຍກໍໜ້າຈະຊັດເຈນກວ່າເນາະ. ຊັດເຈນ. ຊັດເຈນເດ້. ຊັດເຈນໃນທີ່ນີ້ໝາຍເຖິງວ່າໃຫ້ເພື່ອທີ່ຈະອອກຈາກວັດຕະ ເປັນໄປເພື່ອມົກຜົນນິບພານເນາະ. ໃຫ້ແບບອອກຈາກວັດຕະກໍໄດ້ ໃຫ້ເພື່ອຕ້ອງການເກີນວັດຕະກໍມີ. ມີສອງຢ່າງ ໜຶ່ງ ອອກຈາກວັດຕະ ແລ້ວແຕ່ຄົນປາດຖະໜາເນາະ ແລ້ວແຕ່ຄົນມັກ. ແລ້ວແຕ່ຄົນ ແຕ່ວ່າສ່ວນຫຼາຍນີ້ໜ້າຈະຢູ່ໃນວັດຕະຂອງໜ້ອຍ. ແມ່ນໆໆ. ທີ່ວ່າການໃຫ້ທານນີ້ແຫຼະ ເພາະວ່າຍັງຕ້ອງການວ່າລວຍເກີດຕະກູນສູງ ແລ້ວກໍໃຫ້ໄປເກີດ ຄັນວ່າຕາຍຈາກມະນຸດແລ້ວ ກໍຂໍໃຫ້ໄປເກີດສະຫວັນຊັ້ນນີ້ ສຸຄະຕິ. ໂດຍເຂົ້າກັນພະອາຈານ. ຖ້າເກີດວ່າປາດຖະໜາໃຫ້ທານ ແລະ ປາດຖະໜາວັດຕະຈັ່ງຊີ້ນີ້ ມັນຊື່ວ່າ ມັນເປັນການໃຫ້ທານແບບໃດເນາະ? ກະໃຫ້ທານປົກກະຕິເພິ່ນວ່າກະບໍ່ປາດຖະໜາອອກຈາກທຸກນະ. ກໍຖືວ່າຍັງມີທຸກເປັນໄປຢູ່. ຍັງມີການເກີດນີ້ແຫຼະ ແກ່ເຈັບຕາຍພັດພາກ ອັນນີ້ກະເປັນເລື່ອງປົກກະຕິຂອງມະນຸດ. ແຕ່ວ່າທານທີ່ຕ້ອງການອອກຈາກວັດຕະກໍຄືວ່າທານແບບໃດ? ກໍທານໃຫ້ເປັນບາລະມີ ຊີ້ນະ. ທານຕ້ອງເປັນບາລະມີເນາະ. ໂດຍ. ສະແດງວ່າການໃຫ້ທານນີ້ເປັນບາລະມີກໍມີ. ໂດຍ. ບໍ່ເປັນບາລະມີກໍມີ. ມີ. ໂອ້ ສະແດງວ່າເຮົາກໍຕ້ອງ ພຸດທະບໍລິສັດຕ້ອງແຍກເນາະ ຕ້ອງແຍກ ໂດຍ ແລ້ວກໍມີຄວາມຕ້ອງສຶກສາໃຫ້ເຂົ້າໃຈພໍສົມຄວນວ່າ ການບາງຄົນໃຫ້ທານບັກຫຼາຍໆ ບັກດົນໆໃນຊີວິດນະ ແຕ່ວ່າຈຸດມຸ່ງໝາຍກໍຄືເປັນໄປໃນວັດຕະ. ໂດຍ. ສະນັ້ນມັນຈະບໍ່ມີທີ່ສຸດເນາະ. ບໍ່ມີທີ່ສຸດ. ມັນກໍເປັນໄປຢູ່ເລື້ອຍໆ ເທົ່າກັບວ່າບາງຄູບາອາຈານເພິ່ນກໍໃຊ້ຄຳເວົ້າຄ່ອນຂ້າງແຮງໜ້ອຍໜຶ່ງ ເພິ່ນວ່າ ການໃຫ້ທານປາດຖະໜາວັດຕະນີ້ ເທົ່າກັບວ່າປາດຖະໜາທຸກນັ້ນແຫຼະ. ໂອ້ ສະແດງວ່າບຸກຄົນເວົ້າຈັ່ງຊີ້ໄດ້ນີ້ ສະແດງວ່າປາດຖະໜາອອກຈາກທຸກແຫຼະ. ໂດຍ. ໂອ້. ມັນມີສອງປະເພດ ຄືວ່າຫັ້ນແຫຼະ ໜຶ່ງປາດຖະໜາອອກຈາກວັດຕະ ໜຶ່ງປາດຖະໜາຢູ່ໃນວັດຕະ. ແຕ່ຄວາມເຂົ້າໃຈຂອງແຕ່ລະຄົນມັນອາດຈະແຕກຕ່າງກັນໜ້ອຍ. ແຕກຕ່າງກັນ. ຄົນໄດ້ສຶກສາທຳມະ ໄດ້ຟັງທຳມະ ໄດ້ຮຽນໃນທຸກຢ່າງກັນໜ້ອຍ ຄວາມຄິດມັນຈະປ່ຽນເດ້. ແນ່ນອນ ແນ່ນອນ. ຄືເຮົານີ້ ຕອນທີ່ເຮົາບໍ່ທັນໄດ້ ສຶກສາກ່ຽວກັບວິໄນກໍດີ ກ່ຽວນີ້ແຫຼະເລື່ອງສິນ ຂໍ້ຕໍ່ໄປເນາະ. ເຮົາກໍບໍ່ຮູ້ ມີແຕ່ຂັ້ນຖານ ພື້ນຖານເບື້ອງຕົ້ນ ຄົນລາວຊາວພຸດນັ້ນແຫຼະ. ແຕ່ເທົ່າທີ່ເຮົາເຈີ ຕັ້ງເບື້ອງຕົ້ນທີ່ເຮົາໄດ້ກ່າວເບື້ອງຕົ້ນ ບອກວ່າເຂົາກໍປາດຖະໜາ ແຕ່ສ່ວນຫຼາຍກໍຢູ່ໃນວັດຕະກັນວ່າ ຢາກໄປເກີດຊັ້ນນັ້ນຊັ້ນນີ້ ໝົດບຸນກໍຢາກກັບເກີດເປັນມະນຸດ ຈັ່ງຊີ້ນະ. ມັນກໍເລີຍບໍ່ມີສິ້ນສຸດຍຸຕິໃນການວຽນວ່າຍໃນສັງສາລະວັດ. ແຕ່ວ່າການທານທີ່ຈະອອກຈາກວັດຕະກໍຄືວ່ານັ້ນແຫຼະ ທານເພື່ອຫຍັງ? ໃຫ້ເປັນບາລະມີ. ເໝືອນພະໂພທິສັດໃຫ້ທານເຂົາໜ້ອຍ. ໂດຍ. ເພິ່ນວ່າຫຍັງເກາະ ເໝືອນໝໍ້ຂວ້ຳເຂົາໜ້ອຍ ເນາະ ໝໍ້ຂວ້ຳ ໝໍ້ຂວ້ຳຈັ່ງຊີ້ນີ້ ນ້ຳທີ່ມັນຢູ່ໃນໝໍ້ ແລ້ວກໍຂວ້ຳລົງ ບໍ່ໃຫ້ເຫຼືອແມ້ແຕ່ຢົດ. ໝົດ ໃຫ້ໝົດເລີຍ ໃຫ້ໝົດເລີຍ. ບໍ່ມີຄວາມຂີ້ຖີ່ ບໍ່ມີຄວາມຕະໜີ່ ບໍ່ມີຄວາມຫວງແຫນ ຈະເປັນໃຫ້ວັດຖຸພາຍນອກ ຫຼືໃຫ້ຊີວິດແມ່ນບໍ່? ແມ່ນ. ໃຫ້ເລືອດເນື້ອ ສຸດທ້າຍກໍໃຫ້ຊີວິດ. ອັນນີ້ກໍຖືວ່າ ຖ້າເປັນທານແບບພະໂພທິສັດນີ້ແນ່ນອນ ທານແບບອອກຈາກວັດຕະ ຄືເຫັນທຸກໂທດໄພໃນສັງສາລະວັດແລ້ວກໍຈຶ່ງ ເຫັນໂທດເຫັນໄພເນາະ ເຫັນໂທດແລ້ວ. ແຕ່ສຳລັບອັນເຮົາເອີ້ນວ່າຄົນທົ່ວໆໄປທີ່ໃຫ້ທານນີ້ ໂດຍ 99.9 ກໍແນ່ນອນ ຕ້ອງການນັ້ນລະວັດຕະ. ເພາະເຂົາບໍ່ຮູ້ວ່າການວຽນວ່າຍຕາຍເກີດນີ້ມັນນານສ່ຳໃດ ຍັງບໍ່ມີເບື້ອງຕົ້ນທ່າມກາງທີ່ສຸດເນາະ ທີ່ເຮົາໄດ້ສຶກສາກໍດີ ໄດ້ຟັງກໍດີ ອັນນີ້ກໍ ສະແດງວ່າທານນີ້ກໍມີຄວາມສຳຄັນຫຼາຍນະ ຄົນເນາະ ມີຄວາມໝາຍ ມີຄວາມສຳຄັນ ແລ້ວກໍໂດຍສະເພາະຈຸດມຸ່ງໝາຍນີ້ກໍແຕກຕ່າງກັນເນາະ ວ່າບາງຄົນກໍໃຫ້ແບບ ຄືກໍຕາມທີ່ມີຄວາມຮູ້ຄວາມເຂົ້າໃຈນັ້ນແຫຼະນະ ອັນໜຶ່ງ. ໂດຍ ເຂົາກໍໃນຖານະທີ່ບໍ່ທັນເຂົ້າໃຈຫຼາຍ ກໍໃຫ້ຕາມນັ້ນແຫຼະ. ແຕ່ບາງຄົນໄດ້ຍິນໄດ້ຟັງທຳມະຄູບາອາຈານເທດສະໜາ ກໍຟັງແລ້ວກໍການທີ່ເຮົາຈະປາດຖະໜາວັດຕະນີ້ ມັນກໍບໍ່ສົມຄວນນະ ມັນເຮັດໃຫ້ເຮົານີ້ວຽນເກີດວຽນຕາຍບໍ່ຈົບບໍ່ສິ້ນ. ສະແດງວ່າຖ້າໄດ້ຟັງທຳມະແລ້ວ ບຸກຄົນໃດກໍຕາມທີ່ຄ່ອນຂ້າງສະຫຼາດ ປາດຖະໜາວັດຕະ ເຂົ້າໃຈແຈ່ມແຈ້ງ ແມ້ກະທັ່ງເລື່ອງການໃຫ້ທານ ເຂົາກໍຈະປາດຖະໜາວິວັດຕະ. ສະແດງວ່າໃຫ້ທານຕ້ອງເປັນບາລະມີ. ໂດຍ ໂດຍ ຕ້ອງເປັນບາລະມີ ທີ່ຈະອອກຈາກທຸກໄດ້ຕ້ອງເປັນບາລະມີ ຕ້ອງເປັນບາລະມີ. ຖ້າຍັງທານທີ່ບໍ່ເປັນບາລະມີນີ້ ກໍຍັງເປັນເຫດເປັນປັດໄຈທີ່ຈະຢູ່ໃນວັດຕະ ວຽນວ່າຍວຽນເກີດຢູ່ນີ້ລະ ກໍເກີດແກ່ເຈັບຕາຍບໍ່ຈົບບໍ່ສິ້ນນະ ບໍ່ຈົບບໍ່ສິ້ນ. ອັນນັ້ນນີ້ກໍສຳຄັນນະ ກັນວ່າ ເອີ້ນວ່າການທີ່ຈະເຂົ້າໃຈໃນສາສະໜານີ້ກັນວ່າ ຄັນຄົນທີ່ເຂົ້າໃຈໃນຫຼັກຄຳສອນ ຕັ້ງແຕ່ທານ ສິນ ພາວະນາແລ້ວກັນວ່າ ແມ່ນ ທີ່ເພິ່ນຫຍໍ້ ແມ່ນ ສັ້ນໆຫັ້ນນະ. ໂອ້ ບຸນກຸສົນທັງໝົດຫຍໍ້ ໂດຍ ລວມລົງຢູ່ໃນສິນ ທານ ສິນ ພາວະນາ ທານ ສິນ ພາວະນານະ. ກໍຖືວ່າມັນກໍສຸດເທົ່ານັ້ນແຫຼະ ກວມລວມໝົດ. ໂດຍ ເວົ້າເສີມໜ້ອຍໜຶ່ງເນາະ ກ່ຽວກັບທີ່ວ່າຄຳຖາມ ກັບມາສູ່ຄຳຖາມທີ່ເຂົາໄດ້ຖາມເລື່ອງ ໃນພໍປະມານນີ້ເນາະ. ໂດຍ ເອົາເລື່ອງອານິສົງບັດນີ້ກັນເນາະ. ໂດຍ ອັນນີ້ມັນພະອາຈານລອງເວົ້າ ອານິສົງການໃຫ້ທານນີ້ມັນມີຫຍັງແດ່ ຈັກປະການທີ່ພະສາສະດາເພິ່ນກ່າວໄວ້? ອານິສົງກະ ມັນກະມີຫຼາຍເນາະ. ໂດຍ ມາໃນພະສູດບາງສູດກໍວ່າມີຫ້າ ມີຫ້າ ຈັ່ງຊີ້ນະ. ໂດຍ ເອົາມີຫ້າເປັນຕົ້ນເນາະ. ໂດຍ ເອົານິມົນອັນໃດແດ່ ຫ້າ ໜຶ່ງ ໜຶ່ງ ເພິ່ນວ່າຜູ້ໃຫ້ທານກໍຍ່ອມເປັນທີ່ຮັກແກ່ຄົນ ຫຼື ສັດທັງຫຼາຍ. ໂດຍ ອັນນີ້ກໍແນ່ນອນຢູ່ແລ້ວ ຄົນທີ່ໃຫ້ກັບຄົນທີ່ຮັບ ຫຼື ຂໍກັນວ່າ ຄົນໃຫ້ກໍຍ່ອມເປັນທີ່ຮັກຂອງຄົນໝູ່ມາກ ເປັນທີ່ຮັກທີ່ພໍໃຈ ແກ່ສັດທັງຫຼາຍ. ອາຈານລອງນິຍາມຄຳວ່າຮັກໃນທີ່ນີ້ນີ້ ຮັກແບບໃດເນາະ? ຮັກໃນທີ່ນີ້ຮັກປາດຖະໜາດີ. ມັນມີການສະແດງກິລິຍາອາການທາງກາຍ ວາຈາ ໃຈໄດ້ບໍ່? ໄດ້ຢູ່. ເອົາລອງຍົກຕົວຢ່າງທາງກາຍ. ທາງກາຍນີ້ ເຊັ່ນວ່າເຮົາໃຫ້ອາຫານສັດແມ່ນບໍ່ ຂ້ານ້ອຍ? ໂດຍ ສັງເກດງ່າຍຄືພວກໝາກໍດີ ແມວກໍຕາມ ຖ້າມັນໄດ້ກິນ ຫຼືເຮົາໃຫ້ອາຫານມັນນີ້ ກ່ອນທີ່ເຮົາບໍ່ທັນໄດ້ໃຫ້ ກັບຫຼັງທີ່ເຮົາໃຫ້ ເປັນຈັ່ງໃດ ພຶດຕິກຳຂອງເຂົາ ເຮົາຈະສັງເກດ ໂອ້ ເຂົາເລີ່ມ ແຕ່ກີ້ເຂົາຢູ່ພຸ້ນຢູ່ໄກນະ ຕໍ່ມາເຂົາໄດ້ກິນນຳເຮົາ ຫຼືເຮົາໄດ້ໃຫ້ເຂົາເຈົ້າ ເຂົາເຈົ້າກໍເລີ່ມອັນໃກ້ຊິດເລີຍນະ ເລີ່ມບໍ່ຢ້ານນະ ເລີ່ມເປັນມິດ ເລີ່ມບໍ່ຢ້ານ ແລ້ວກໍສະແດງໜ້າຕາຄືຈັ່ງ ໂດຍ ຍິ້ມໆ ແຍ້ມໆ. ຄັນມະນຸດອັນ ກໍວ່າອັນຜູ້ໃຫ້ ຄັນວ່າຢາກເຮົາເປັນ ກໍເອີ້ນວ່າສັດຕູກັນ ເພິ່ນວ່າ ຜູ້ໜຶ່ງຫັ້ນເປັນສັດຕູລະຫວ່າງສອງຄົນຫັ້ນແຫຼະ ບໍ່ຖືກກັບ ສົມມຸດວ່າຜູ້ໜຶ່ງບໍ່ຖືກກັບຂ້ານ້ອຍ ແລ້ວຂ້ານ້ອຍເປັນຜູ້ມັກໃຫ້ ໃຫ້ ຫ້ຕະຫຼອດ ມີຫຍັງກໍແບ່ງປັນ ມີຫຍັງກໍໃຫ້ ໃຫ້ດ້ວຍຄວາມຈິງໃຈ ໃຫ້ແລ້ວບໍ່ຫວັງສິ່ງຕອບແທນຫັ້ນນະ. ໂດຍ ໃຫ້ດ້ວຍຄວາມບໍລິສຸດໃຈ ໃຫ້ຕະຫຼອດ ໂດຍບໍ່ຮູ້ຈັກກັນ ຄືເຮົາໄປໃຫ້ ເຫັນເຂົາໄປບໍລິຈາກວັດຖຸສິ່ງຂອງນະ ເນາະ ໃນໂລກນີ້ກໍຫຼາຍຢູ່ເດ້ ຄົນເຮົາທີ່ໄປຊ່ວຍເຫຼືອກັນ. ໂດຍ ເອົາ ຄົນທີ່ໄດ້ຮັບເຂົາກໍປາດຖະໜາດີ. ເຊັ່ນວ່າ ຢ່າງເຊັ່ນຖາມານີ້ ມັນສະແດງອາການທາງກາຍ ເຊັ່ນວ່າກະດຸກກະດິກ ຮ່າງອີ່ຫຍັງຕ່າງໆເນາະ ເຂົ້າມາມອບ ໂດຍ ໃກ້ໆ ອີ່ຫຍັງແບບນີ້. ຄັນສັດນີ້ແຮ່ງງ່າຍກວ່າໜ້ອຍ. ໂດຍ ອາດຈະມາ ຄັນຄືພວກແມວຈັ່ງຊີ້ກໍມາ ນີ້ແຫຼະ ຢູ່ໃກ້ໆຈັ່ງຊີ້ ແລ້ວກໍເຮັດຮ່າງກາຍເຂົາໃຫ້ເຮົານັ້ນແຫຼະ. ເມື່ອກ່ອນອາດຈະຈັບຕ້ອງບໍ່ໄດ້ ເຂົາຢ້ານນະ ເຂົານຶກວ່າເຮົາຊິທຳຮ້າຍເຂົາ ເຂົາກໍໜີ. ຕໍ່ມາໄດ້ກິນອາຫານເຮົາໃຫ້ແລ້ວກໍ ເຂົາກໍເຂົ້າມາ ເຂົາກໍສາມາດຈັບໄດ້. ອັນນີ້ສຳລັບສັດ ເລີ່ມມັນບໍ່ຢ້ານເນາະ ເຮັດໃຫ້ຄຸ້ນເຄີຍ. ໂດຍ ໃຫ້ຄຸ້ນເຄີຍ. ຖ້າເປັນຄົນນີ້ສະແດງທາງກາຍກໍຄື ມັນມີຄວາມຍິ້ມແຍ້ມແຈ່ມໃສເນາະ. ໂດຍ ຖ້າວ່າທາງກາຍນີ້ກໍແຮ່ງເຫັນໄດ້ຊັດ ຄັນຄົນເດ້ ບາງເທື່ອກໍອາດຈະ ເຫັນໄດ້ຊັດ ຍິ້ມກໍມີ ບາງຄັ້ງກໍອາໄສກາຍນີ້ແຫຼະ ຄືໃນຊ່ວຍວຽກງານກໍມີກັນວ່າ ໂອ້ ເຮົາໄດ້ບໍລິໂພກວັດຖຸນີ້ຈາກຜູ້ນີ້ເດ້. ຖ້າມີວຽກ ເພິ່ນມີວຽກມີງານ ມີການຕອບແທນຄືນ ຫຼືມີຢ່າງໃດຢ່າງໜຶ່ງ ເຮົາກໍຕ້ອງໄປຕອບແທນຄຸນເພິ່ນ ຕອບແທນເນາະ ໄປຊ່ວຍໄປເຫຼືອເນາະ ຕາມສົມຄວນຈັ່ງຊີ້. ອັນນີ້ກໍເຫັນໄດ້ຫຼາຍຢູ່. ທາງວາຈາເດ້ຂະນ້ອຍ? ທາງວາຈາກໍຄືຄຳເວົ້ານັ້ນແຫຼະຂະນ້ອຍ. ຂອບໃຈເປັນຕົ້ນເນາະ. ໂດຍ ຂອບໃຈ ຫຼືວ່າຂອບໃຈ ແລ້ວກໍເວົ້າຄຳຈາທີ່ມັນດີໆຂະນ້ອຍ. ຄຳມ່ວນ ເອີ້ນວ່າເປັນສຸພາສິດ. ແມ່ນໆ ບາງຄົນເດ້ ຂອບໃຈເດີຂະນ້ອຍເດີ ຊີ້ເນາະ. ຂອບໃຈທີ່ມີໂອກາດໄດ້ມາໃຫ້ຈັ່ງຊີ້ ໄດ້ມາແບ່ງປັນ. ບາງຄົນກໍຂອບໃຈວ່າຖ້າບໍ່ໄດ້ມາຊ່ວຍເຫຼືອຈັ່ງຊີ້ ຂະນ້ອຍຈັກຊິເປັນແນວໃດຫັ້ນນະ. ໂດຍ ຄືຊຸມື້ເຮົາເຫັນໄດ້ຊັດເດ້. ໂດຍ ໂລກສັງຄົມປັດຈຸບັນນີ້ ເຫັນບໍ່ ມະນຸດຢູ່ນຳກັນໄດ້ກໍນີ້ແຫຼະ ໃຫ້ທານ ແລ້ວກໍນີ້ແຫຼະ ອານິສົງກໍຄືວ່າ ຜູ້ໃຫ້ຍ່ອມເປັນທີ່ຮັກແກ່ຄົນ ຫຼື ສັດທັງຫຼາຍ. ໂດຍ ຫຼືວ່າຍິ່ງໄປກວ່ານັ້ນ ໃຫ້ມັນສະແດງຜົນອອກມາທາງວາຈານີ້ ເຊັ່ນວ່າ ມີການສະແດງທຳມະເນາະ. ໂດຍ ຢ່າງພະສາສະດາເພິ່ນວ່າ ເວລາເພິ່ນຈະສະແດງທຳ ເພິ່ນກໍຕ້ອງສະແດງທຳໃຫ້ຄົນທີ່ມີການໃຫ້ທານ ມີສັດທານີ້ແຫຼະກ່ອນ. ໂດຍ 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 ສະແດງວ່າ ໂອ້ ຕອບແທນຄືນດ້ວຍວາຈາການສະແດງທຳ. ໂດຍ ກໍເຮັດໃຫ້ບັນລຸທຳໄວເນາະ. ໂດຍ ແມ່ນ ມີໂອກາດໄດ້ຟັງທຳກ່ອນອີກ. ແມ່ນ ພະພຸດທະເຈົ້າກໍດີ ພະປັດເຈກ ຫຼື ພະອະລະຫັນຕາເຈົ້າທັງຫຼາຍ ກ່ອນເພິ່ນຊິໄປໂຜດ ຫຼື ອະນຸເຄາະສັດທັງຫຼາຍເນາະ ເພິ່ນຊິເບິ່ງ ເພາະວ່າເພິ່ນມີຍານເນາະ ເພິ່ນຮູ້ວ່າ ໂອ້ ຜູ້ນີ້ນີ້ມີສັດທາບໍ່ ສາມາດເອີ້ນວ່າຖວາຍທານໄດ້ບໍ່ ເພິ່ນຈຶ່ງໄປອະນຸເຄາະກັນວ່າ ໄປໂຜດ. ຄັນເວົ້າອີກຢ່າງໜຶ່ງກໍຄືບຸນຂອງຄົນນັ້ນສັດນັ້ນຫັ້ນແຫຼະ ຈຶ່ງໄປອະນຸເຄາະໄປໂຜດໄດ້. ຖ້າວ່າບຸກຄົນນັ້ນເຂົາບໍ່ໄດ້ເຮັດບຸນໃນອະດີດຂະນ້ອຍ ເຖິງຊິເຈີກັນປັດຈຸບັນນະ ກໍຍ່າງສວນທາງກັນ ເຂົາບໍ່ສາມາດສົງເຄາະໄດ້ ເພາະວ່າເຂົາບໍ່ໄດ້ສັ່ງສົມບຸນໃນນັ້ນແຫຼະ ຂໍໃຫ້ທານ ເພາະວ່າສັດທາເຂົາມັນບໍ່ມີ. ບັດນີ້ທາງໃຈເດ້ຂະນ້ອຍ ທາງໃຈປະມານວ່າ ທາງໃຈນີ້ກະ ອັນນີ້ກະເປັນ ຄັນວ່າເຮົາກະອາດຈະຮູ້ໄດ້ຍາກກວ່ານັ້ນເນາະ ແຕ່ສຳລັບພະອະລິຍະເຈົ້າເພິ່ນ ທີ່ເພິ່ນມີຍານ ເພິ່ນກໍຮູ້. ແຕ່ທາງໃຈນີ້ ຄິດວ່າຖ້າເຮົານີ້ປາດຖະໜາດີ ໃຈເຂົາກໍຕ້ອງດີຂຶ້ນນະ. ເຮັດໃຫ້ຈິດໃຈອ່ອນໂຍນ. ໂດຍ ຈິດດີ ຈິດໃຈອ່ອນໂຍນ ຄຳເວົ້າຄຳຈາ ກິລິຍາມາລະຍາດ ສະແດງອອກມາເນາະ ສະແດງອອກມານີ້ກໍໜ້າເບິ່ງເຂົານະ ໜ້າເບິ່ງໜ້າຊົມກໍດີ. ກັບເອີ້ນວ່າ ເພາະວ່າມັນ ຖ້າໃຈດີຢູ່ເນາະ ເພິ່ນວ່າໃຈດີ ເວົ້າກໍຕ້ອງດີ ທາງກາຍກໍຕ້ອງໄປທຳດີກັນໜ້ອຍ. ສ່ວນຫຼາຍກໍມາຈາກໃຈແມ່ນບໍ່? ໂດຍ ເອົາ ອັນນີ້ກໍພໍຄ່າວໆເນາະ ຂະນ້ອຍເນາະ. ຕໍ່ໄປ ອານິສົງຂໍ້ທີສອງ ຂະນ້ອຍ. ຂໍ້ທີສອງນີ້ ຊື່ສຽງເນາະ ຊື່ສຽງ ຂະຈອນໄປໄກ. ເປັນຈັ່ງໃດເນາະ ຂະນ້ອຍ ຊື່ສຽງ? ຊື່ສຽງຮຽງນາມກໍດີ ເອົາ ຄົນມັກໃຫ້ກໍແນ່ນອນ ຂະນ້ອຍ. ໂດຍ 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 ແຕ່ຖ້າຍົກໃນສະໄໝພຸດທະການເນາະ ມີອະນາຖະບິນດິກາເສດຖີ ນາງວິສາຂາເປັນຕົ້ນ. ວິສາຂາເປັນຕົ້ນ. ຊື່ສຽງຮຽງນາມເປັນຈັ່ງໃດຂະນ້ອຍ? ຜ່ານ 2569 ປີຂະນ້ອຍ ກໍຍັງໄດ້ຍິນໄດ້ ຍັງມີຄົນກ່າວເນາະ. ໂດຍ ຍັງມີຄົນກ່າວ ຍັງມີຄົນຂານ ແລ້ວກໍຍັງເອີ້ນວ່ານີ້ແຫຼະ ເທົ່າປັດຈຸບັນນີ້ແຫຼະ. ແມ່ນໆ ອັນນີ້ກໍຄັນເຮົາໄປອ່ານຢູ່ໃນພຸດທະປະຫວັດ ກໍຖືວ່າການທີ່ວ່າ ສຳລັບອຸບາສົກກະ ທ່ານອະນາຖະບິນດິກາເສດຖີ ກໍວ່າເລີດດ້ານການໃຫ້ທານ ທີ່ເປັນອຸບາສົກນະ. ຊື່ສຽງຂອງເພິ່ນກໍຍັງປາກົດໄດ້ຂະນ້ອຍ ເທົ່າປັດຈຸບັນ ກໍມາຈາກນັ້ນແຫຼະ. ອານິສົງການໃຫ້ທານຂອງເພິ່ນນັ້ນແຫຼະ. ນາງວິສາຂານີ້ ທີ່ວ່າສ້າງວັດຫຍັງເກາະ ປຸບພາຣາມບໍ? ໂດຍ ວັດປຸບພາຣາມ ປຸບພາຣາມ ອະນາຖະບິນດິກາເສດຖີ ກະວັດພະເຊຕະວັນມະຫາວິຫານ. ໃຫ້ທານເນາະ. ໂດຍ ໄປອ່ານໃນຊາດົກກໍດີ ໃນພະສູດກໍຫຼາຍໆນັ້ນນະ. ອັນນີ້ກໍຖືວ່າຊື່ສຽງເນາະ. ໂດຍ ແຕ່ຖ້າຍຸກປັດຈຸບັນນີ້ເດ້ ຂ້ານ້ອຍ ຍຸກປັດຈຸບັນນີ້ກໍ ຄັນຄົນທີ່ວ່າໃຫ້ທານຕະຫຼອດ ຂ້ານ້ອຍ ແລ້ວກໍມີບົດບາດໃນສັງຄົມນີ້ ອັນນີ້ກໍຄ່ອນຂ້າງປາກົດໄດ້ຊັດ ຂ້ານ້ອຍ. ແມ່ນໆ ເຈົ້າໃຫຍ່ນາຍໂຕບໍ ຈັ່ງຊີ້ ເຈົ້າໃຫຍ່ ເຈົ້າພະຍາມະຫາກະສັດຈັ່ງຊີ້ ອັນນີ້ກໍເຫັນໄດ້ຊັດ ຂ້ານ້ອຍ. ກໍເຫັນພວກ ຖ້າເປັນຍຸກປັດຈຸບັນ ພວກອິນຟູເນາະ ເອີ້ນວ່າຄົນດັງທັງຫຼາຍ ເຂົາເຈົ້າໃຫ້ທານ ປາກົດວ່າຜູ້ໃດກໍຮູ້ຈັກແມ່ນບໍ່? ໂດຍ ແມ່ນ. ແລ້ວກໍມີຄົນກ່າວເຖິງຕະຫຼອດ ມີຄົນເວົ້າ ເອີຍ ບັກນັ້ນນະ ມັນໃຫ້ຄົນທຸກຄົນຍາກ ໃຫ້ນັ້ນໃຫ້ນີ້ ປ້າ ໄອ້ທີ່ວ່າເຂົາມັກເຮັດ ແຈກແທ້ແຈກຈິງ ແຈກແທ້ບໍ່ ຫຍັງພວກນີ້ນະ. ໂດຍ ໃນໂຊຊຽວນະ ປາກົດວ່າແຈກແທ້ອີ່ຫຼີຊີ້ນະ ມີຄົນພິສູດ ປາກົດວ່າດັງຂຶ້ນ ດັງຂຶ້ນເນາະ. ໂດຍ ອັນນີ້ກໍເຫັນໄດ້ຊັດກັນໃນໂລກໂຊຊຽວ ຊຸມື້ນີ້ເຮັດຫຍັງກໍ ຊື່ສຽງຜູ້ໃດມັກແຜ່ໄປເນາະ ຊື່ສຽງກໍ ອັນນີ້ບໍ່ຕ້ອງເອົາຊາດໜ້າເນາະ ເອົາ ນະ ຊາດປັດຈຸບັນນີ້ແຫຼະ ຊາດນີ້ກໍເຫັນເນາະ ເຫັນເລີຍ ປະຈັກແຈ້ງເລີຍ. ເອົາ ປະການຕໍ່ໄປເນາະ ປະການທີສາມ. ທີສາມນີ້ ໜຶ່ງ ເປັນທີ່ຮັກ ສອງ ຊື່ສຽງ ສາມ ສັດຕະບຸລຸດຄົບຫາບໍ່? ສັດຕະບຸລຸດຄົບຫາກໍແມ່ນກັນນະ ຄົນດີ ນັກປາດບັນດິດເນາະ. ໂດຍ ສັດຕະບຸລຸດໃນທີ່ນີ້ເພິ່ນກໍໝາຍວ່າພະພຸດທະເຈົ້າ ເປັນພະປັດເຈກ ຫຼື ພະອະລະຫັນຕະເຈົ້າທັງຫຼາຍເປັນຕົ້ນ ກໍແນ່ນອນກ່ອນນະ. ໂດຍ ຄັນບໍ່ມີຂໍ້ໃຫ້ທານ ຫຼືວ່າບຸກຄົນນັ້ນບໍ່ໄດ້ເຮັດບຸນໃນອະດີດສັງສາລະວັດຫັ້ນນະ ໂດຍ ທີ່ເພິ່ນຈະອະນຸເຄາະສົງເຄາະປັດຈຸບັນ ວ່າເພິ່ນຈະໄປອະນຸເຄາະແບບໃດຫັ້ນນະ. ໂດຍ ເຊັ່ນ ພະສາລີບຸດເນາະ ເພິ່ນໄປອະນຸເຄາະມະຫາທຸກກະຕະຫັ້ນນະ. ນີ້ແຫຼະ ແຕ່ວ່າມີຄຸນເນາະ ນຶກເຖິງຄຸນ ຄຸນ ສັດຕະບຸລຸດເພິ່ນກໍເບິ່ງວ່າ ໂອ້ ອຸບາສິກາຜູ້ນີ້ ອຸບາສົກຜູ້ນີ້ ເພິ່ນມີສັດທາບໍ່? ກໍຕ້ອງມາເບິ່ງສັດທາກ່ອນນະ. ເບິ່ງສັດທາ ເພິ່ນຢາກຖວາຍທານຢູ່ບໍ່? ວັດຖຸທີ່ຈະຖວາຍທານນີ້ມີບໍ່? ເອົາ ມະຫາທຸກກະຕະນີ້ ຕອນນັ້ນເພິ່ນກໍບໍ່ໄດ້ມີຫຍັງເດ້ກ່ອນນະ. ເພິ່ນກໍໄປໄຖນາເນາະ. ແມ່ນໆ ໄປໄຖນາ ວັດຖຸທີ່ຈະໃຫ້ທານກໍຍັງບໍ່ມີ ບໍ່ມີ ແຕ່ວ່າສັດທາມີ ສັດທາ ຢາກທຳບຸນ ແຕ່ວ່າຕອນນີ້ບໍ່ມີປະຕິຄາຫົກທີ່ຈະມາອະນຸເຄາະສົງເຄາະກັນໜ້ອຍ. ໂອ້ ລຳບາກເນາະ ສະແດງວ່າການໃຫ້ທານມັນກໍບໍ່ໄດ້ງ່າຍເດ້. ໂດຍ ບໍ່ໄດ້ງ່າຍເດ້ ຕ້ອງຄົບອົງປະກອບແລ້ວນະ ຕ້ອງຄົບອົງປະກອບ ບາງ ຄົນ ໜຶ່ງ ຕົວເອງມີສັດທາ ສອງ ຕົວເອງມີວັດຖຸ ສາມ ມີຜູ້ຮັບ. ມີຜູ້ຮັບ ແຕ່ວ່າໃນມະຫາທຸກກະຕະນີ້ ກໍມື້ນັ້ນກໍບຸນເພິ່ນຫັ້ນແຫຼະ ສາລີບຸດອອກຈາກນິໂຣດສະມາບັດບໍ່ກັນນະ. ໂດຍ ກໍເລີຍມາພິຈາລະນາ ໂອ້ ຄອບຄົວຂອງມະຫາທຸກກະຕະນີ້ ຜົວກະມີສັດທາ ຖ້າໄດ້ເຫັນສະມະນະນັກບວດ ຢາກທຳບຸນ ອັນນີ້ຄືວ່າສັດຕະບຸລຸດຄົບຫາກັນໜ້ອຍ. ໂດຍ ຄັນໄດ້ໃຫ້ທານກັບພະພຸດທະເຈົ້າກໍດີ ພະອະລະຫັນທີ່ອອກຈາກນິໂຣດສະມາບັດກັນໜ້ອຍ ເປັນຈັ່ງໃດ? ເພິ່ນວ່າໄດ້ອານິສົງ ທັນຕາເຫັນເນາະ ທັນຕາເຫັນ ນະ ປັດຈຸບັນຫັ້ນແຫຼະ. ໃນມື້ນັ້ນເລີຍ. ອັນນີ້ຖ້າເຮົາໄດ້ ອັນນີ້ ອັນຫຍໍ້ໆເນາະ ອັນນີ້ສັດຕະບຸລຸດ ຫຼືວ່ານອກຈາກມະຫາທຸກກະຕະເດ້ ແລ້ວກໍຫຼາຍໆ ກໍໜ້ອຍ ຫຼາຍໆບຸກຄົນ ຕົ້ນແບບກໍຫຼາຍຢູ່ເດ້. ຫຼາຍຄົນ ຫຼາຍຄົນ ບໍ່ສາມາດທີ່ຈະມາເວົ້າໃນທີ່ນີ້ໄດ້ ຫຼາກຫຼາຍ. ເພິ່ນວ່າສັດຕະບຸລຸດຄົບຫາ ຂໍ້ທີສາມ ຂໍ້ທີສີ່ ໂດຍ ຂໍ້ທີສີ່ນີ້ ເປັນ ເອີ້ນວ່າຫຍັງເກາະ ເປັນ ບໍ່ ເປັນທຳຂອງຄະລືຫັດກັນໜ້ອຍ. ບໍ່ເຫີນຫ່າງເນາະ ບໍ່ເຫີນຫ່າງຈາກທຳຄະລືຫັດກັນໜ້ອຍ ບໍ່ເຫີນຫ່າງ ຫ່າງເຫີນ. ໂດຍ ອັນນີ້ກໍເປັນປົກກະຕິເດ້ ຜູ້ໃດຊິເປັນອຸບາສົກ ອຸບາສິກາ ບໍ່ເຫີນຫ່າງ ບໍ່ໄກຈາກທຳເນາະ ບໍ່ໄກຈາກນັ້ນແຫຼະ ຈາກທຳ ຈາກວິໄນ ຫຼືຈາກຄຳສອນ. ທຳຂອງຄະລືຫັດນີ້ມີອັນໃດແດ່ເນາະ? ທຳຂອງຄະລືຫັດກໍມີຫ້າບໍ່ ຂ້ານ້ອຍ ຄັນວ່ານັ້ນເດ້. ໂດຍ ຖ້າຂ້ານ້ອຍຈຳບໍ່ຜິດເດ້. ໂດຍ ແຕ່ວ່າແນວເພິ່ນວ່າ ປົກກະຕິຄັນຜູ້ໃດ ຜູ້ທີ່ນັບຖືພະພຸດທະສາສະໜາແທ້ ເຂົ້າໃຈແຈ່ມແຈ້ງ ເລື່ອງການໃຫ້ທານນີ້ກໍຕ້ອງແນ່ນອນຢູ່ແລ້ວ ຂ້ານ້ອຍ ຈະເປັນຜູ້ອຸປະຖຳປັດໄຈສີ່ ໂດຍ ໃຫ້ແກ່ ເອີ້ນວ່າສະມະນະສີ່ພາມ ສະມະນະສີ່ພາມ ມັນເປັນທຳປະຈຳສຳລັບຍາດໂຍມເຂົາເຈົ້າໄດ້. ອັນນີ້ເພິ່ນວ່າຂໍ້ທີສີ່ເນາະ. ໂດຍ ຂໍ້ສຸດທ້າຍແມ່ນຫຍັງລະ? ອານິສົງຂໍ້ສຸດທ້າຍນີ້ ຕາຍຈາກໂລກນີ້ ໄປສູ່ສຸຄະຕິໂລກສະຫວັນ. ໂອ້ ໄປສູ່ສຸຄະຕິໂລກສະຫວັນເນາະ. ໂດຍ ອັນນີ້ທີ່ມາໃນຫ້າຂໍ້ທີ່ເບື້ອງຕົ້ນນະ ທີ່ວ່າ ອັນອານິສົງຂອງການໃຫ້ທານທີ່ວ່າ ຕາຍໄປແລ້ວ ກໍຜູ້ທີ່ໃຫ້ທານນີ້ເນາະ ຫຼັງຈາກຕາຍໄປແລ້ວກໍຈະໄປສູ່ສຸຄະຕິໂລກສະຫວັນ. ອັນນີ້ອາຈານອະທິບາຍໜ້ອຍໜຶ່ງກໍດີເດ້ ມັນເປັນຈັ່ງໃດເນາະ? ກໍແນ່ນອນຢູ່ແລ້ວຂ້ານ້ອຍ ຄັນວ່າຄົນທີ່ມັກທຳບຸນຂ້ານ້ອຍ ຕອນມີຊີວິດຢູ່ ບາງຄົນກະຕັ້ງແຕ່ນ້ອຍ ບາງຄົນກະເຮັດຕັ້ງແຕ່ປະຖົມມະໄວເນາະ ຈົນຮອດນັ້ນແຫຼະ ມັດຊິມະໄວ ຫຼືສຸດທ້າຍກະປັດຊິມະໄວນີ້ ເຂົາເຈົ້າສະສົມສັ່ງສົມກຳດີຂ້ານ້ອຍ ເຮັດຕິດຕໍ່ຕໍ່ເນື່ອງຈັ່ງຊີ້. ເຫັນບໍ່ ເຮົາສັງເກດຜູ້ເຖົ້າຜູ້ແກ່ ເຂົາໃສ່ບາດ ທຳບຸນ ອຸປະຖາກຕົນແລະພະເຈົ້າພະສົງ ຫຼືສາສະໜາຈັ່ງຊີ້ ເຂົາກໍເຮັດຈັ່ງຊີ້ຕະຫຼອດ. ແຕ່ວ່າມັນໃຈດີໄປຈັ່ງໃດຂ້ານ້ອຍ ພຸດທະເຈົ້າກໍບອກວ່າ ຖ້າວ່າກ່ອນຕາຍໃຈດີໃຈຜ່ອງໃສ ຫຼືວ່າລະນຶກບຸນທີ່ຕົນເອງໄດ້ກະທຳສ້າງມາ ຕອນນີ້ແຫຼະ ຈິດເຕ ສັງກິລິດເຖເນາະ ໂດຍ ອະສັງກິລິດເຖ ສຸຄະຕິ ໂດຍ ປະຕິກັງຂາ ອັນນີ້ ແຕ່ກັບບໍ່ແນ່ເດ້ຂ້ານ້ອຍ ຄືອັນພະນາງມາລິກາເນາະ ອັນນີ້ກໍທຳບຸນຄືກັນ ທຳບຸນຫຼາຍ ແຕ່ວ່າ ທຳບຸນຫຼາຍ ແຕ່ວ່າກ່ອນຕາຍ ເພິ່ນວ່າຈິດເສົ້າໝອງ ຈິດເສົ້າໝອງ ນຶກເຖິງອະກຸສົນ ອະກຸສົນທີ່ຕົນເອງໄດ້ເຮັດ ອັນນີ້ກໍບໍ່ແນ່ນະຂ້ານ້ອຍ. ສະແດງວ່າເຖິງແມ່ນວ່າເຮົາຈະໃຫ້ທານເຮັດບຸນກຸສົນຫຍັງຫຼາຍກໍຕາມເປັນຕົ້ນເນາະ ໂດຍ ແຕ່ວ່າຖ້າຈິດດວງສຸດທ້າຍໃກ້ໆເຮົາຊິຕາຍນີ້ ໂດຍ ຖ້າໄປນຶກເຖິງບາບກ່ອນ ໂດຍ ຄັນເວົ້າຫຼັກອະພິທຳກໍບອກວ່າ ຫ້າສະວະນະສຸດທ້າຍ ຖ້າຕົວໃດມັນມາຕອນນັ້ນປ່ຽນບໍ່ໄດ້ ປ່ຽນບໍ່ໄດ້ແຫຼະ. ຖ້າກຸສົນມາກໍຖືວ່າໄປສຸຄະຕິ ໄປກຸສົນ ຖ້າອະກຸສົນໃນຂະນະນັ້ນໄປຢູ່ໃນ ເອີ້ນວ່າຫ້າສະວະນະດວງສຸດທ້າຍ ກໍຖືວ່າ ໂດຍ ໄປແລ້ວພຸ້ນນະ. ກ່ອນໜ້ານັ້ນນີ້ເຂົາເອີ້ນວ່າປ່ຽນອາລົມໄດ້. ກ່ອນນັ້ນຄັນໄປເຫັນໄດ້ຍິນວ່າ ບາງຄົນກໍເປັນນາຍພານເນາະ ແຕ່ວ່າກ່ອນຕາຍກໍມີອັນຄູບາອາຈານໄປອະນຸເຄາະ ກໍຍັງໄປສຸຄະຕິໄດ້ ສະແດງວ່າໄດ້ຟັງທຳ ເຂົ້າໃຈໃນທຳ ແລ້ວກໍເຮັດໃຫ້ໃຈເຫຼື້ອມໃສ. ອັນອຸບາສົກຫຍັງເກາະ ມັດທະກຸນດາລີນະ ມັດ ທະກຸນດາລີ ທານກໍບໍ່ໄດ້ໃຫ້ ສິນກໍບໍ່ໄດ້ຮັກສາ ພາວະນາກໍບໍ່ໄດ້ຈະເລີນ ມີແຕ່ເຮັດໃຈໃຫ້ເຫຼື້ອມໃສ ມີແຕ່ເຮັດໃຈເຫຼື້ອມໃສ ເຫັນບໍ່? ສະແດງວ່າໃຈນີ້ກະ ສຳຄັນຫຼາຍເນາະ ສຳຄັນທີ່ສຸດ. ມະໂນປຸບພັງຄະມາທຳມາ ໂດຍ ໄປອີກແລ້ວບັດນີ້ ທຳທັງຫຼາຍມາຈາກໃຈນັ້ນແຫຼະ ໃຈເປັນໃຫຍ່ ໃຈເປັນຫົວໜ້າ ສຳເລັດແລ້ວດ້ວຍໃຈ. ອັນນີ້ສະແດງວ່າຄວາມໝາຍການໃຫ້ທານ ແລ້ວກໍຫຼັງຈາກຕາຍໄປແລ້ວກໍໄປສູ່ສຸຄະຕິ ໃຫ້ພຸດທະບໍລິສັດເຂົ້າໃຈວ່າ ກ່ອນຈິດດວງສຸດທ້າຍໃກ້ໆຊິຕາຍ ຕອນນັ້ນສະວະນະຫ້າດວງສຸດທ້າຍເນາະ ໂດຍ ກໍຕ້ອງນຶກເຖິງບຸນກຸສົນ ບຸນກຸສົນເທົ່ານັ້ນກ່ອນນະ ມີທານເປັນຕົ້ນທີ່ເຮົາໄດ້ໃຫ້ໄປ ໂດຍ ຖ້າເຮົາໄປນຶກເຖິງບາບກ່ອນນະ ເຮົາກໍຈະໄປສູ່ທຸຄະຕິ ວິນິບາດ ນະລົກ ແບບນີ້ເປັນຕົ້ນນະ ໂດຍ ກໍຊ່ອຍບໍ່ໄດ້ເນາະ ກໍສະແດງວ່າມັນກໍບໍ່ໝາຍຄວາມວ່າ ທຳມະດາຄົນທີ່ໃຫ້ທານ ຫຼືວ່າເຮັດບຸນກຸສົນນີ້ນະ ມັນໜ້າຈະໄປສູ່ສຸຄະຕິເບິດ. ອັນນີ້ຄວາມເຂົ້າໃຈເຮົາທົ່ວໆໄປ ກໍເຄີຍຄິດຈັ່ງຊັ້ນເດ້ ໂດຍ ແມ່ນ ແຕ່ຄວາມເປັນຈິງເນາະ ມັນກໍ ໂອ້ ມັນກໍມີຈິດດວງສຸດທ້າຍອີກ ມາວັດອີກເທື່ອໜຶ່ງ ມັນມີອົງປະກອບຫຼາຍຢ່າງກັນ ອົງປະກອບຫຼາຍຢ່າງ ຖ້າໃນອະພິທຳກໍບອກວ່ານັ້ນແຫຼະ ຫ້າສະວະນະດວງສຸດທ້າຍ ອັນໃດລະເພິ່ນວ່າ ກຸສົນ ອະກຸສົນ ຄັນກຸສົນມາກໍຖືວ່າໃຈຜ່ອງໃສ ແລ້ວລະນຶກຄືນວ່າ ກຸສົນຜົນບຸນທີ່ຕົນເອງໄດ້ ກຸສົນຜົນ ໄດ້ເຮັດມາຂ້ານ້ອຍ ເຮັດໃຫ້ຈິດໃຈຜ່ອງໃສເນາະ ໂດຍ ກໍເລີຍໄປສູ່ສຸຄະຕິໄດ້ ໃຈຜ່ອງໃສມັນກໍໄປສຸຄະຕິໄດ້ ຖ້າລະນຶກບໍ່ໄດ້ກໍມີແຕ່ສອງຢ່າງເທົ່ານັ້ນເນາະ ໂດຍ ກຳນິມິດເພິ່ນວ່າມີສອງຢ່າງ ຄັນພາບທີ່ເປັນກຸສົນກະແນວໃດກໍຕ້ອງໄປສຸຄະຕິຢູ່ແລ້ວ ໃຈຜ່ອງໃສລະນຶກໄດ້ ຖ້າເກີດວ່າພາບທີ່ເປັນອະກຸສົນມາປາກົດຈັ່ງຊີ້ ກໍຕ້ອງໃຈເສົ້າໝອງຢູ່ແລ້ວນະ ຕອນເປັນມະນຸດກໍທຳແຕ່ບາບ ສ້າງກຳ ທຳບາບ ຂ້າສັດບໍ ບຽດບຽນສັດບໍ ຫຼືວ່າຫຼາຍຢ່າງຂ້ານ້ອຍ ອັນນີ້ກໍມັນກໍຊິໃຫ້ມັນໃຈຜ່ອງໃສເປັນໄປບໍ່ໄດ້ຂ້ານ້ອຍ ຕ້ອງຝຶກ ເປັນຫຍັງເພິ່ນວ່າຄົນທີ່ມັກທຳບຸນ ຝຶກຕິດຕໍ່ຕໍ່ເນື່ອງ ຈົນແຄ່ນັ້ນແຫຼະ ຈົນຊຳນານຂ້ານ້ອຍ ຄົນທີ່ເຂົາຝຶກຊຳນານແລ້ວມັນລະນຶກໄດ້ໄວ ຄັນຄົນທີ່ບໍ່ເຄີຍຝຶກນີ້ ລະນຶກໄດ້ມັນກໍບໍ່ອອກນະ ເວົ້າງ່າຍໆ ພາສາໃຫ້ຍາດໂຍມເຂົ້າໃຈເນາະ ຄືພະຍາຍາມລະນຶກຄິດຮອດບຸນຢູ່ດຸໆ ໂດຍ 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 ທີ່ຕົນເອງເຮັດບຸນນີ້ນະ ຫຼືວ່າ ໂດຍ ຄຸນງາມຄວາມດີທີ່ເຮົາເຮັດ ໃຫ້ຄິດເຖິງຢູ່ດຸໆຊີ້ນະ ໂດຍ ຢ່າໄປຄິດເຖິງຢ່າງອື່ນ ມັນຈັ່ງຊິແມ່ນບໍ່ລະ ໂດຍ ມັນຈັ່ງຊິໄປສູ່ສຸຄະຕິໄດ້ ບໍ່ຊັ້ນບໍ່ແນ່ເດ້ເນາະ ບໍ່ແນ່ເດ້ ບໍ່ແນ່ ບໍ່ແນ່ ບໍ່ແມ່ນວ່າ ໂອ້ ຄັນວ່າໃຫ້ທານນີ້ກໍສາມາດໄປສຸຄະຕິໄດ້ ກໍຖາມວ່າມີບໍ່ ກໍມີ ແຕ່ມັນໜ້ອຍຂ້ານ້ອຍ ແຕ່ວ່າຄົນແບບນັ້ນສະແດງວ່າເຂົາໄດ້ຝຶກແລ້ວ. ໂດຍ. ຝຶກມາດີແລ້ວ. ບາງເທື່ອຕົນເອງລະນຶກບໍ່ໄດ້ ກໍມີກັນລະຍານະມິດໄປກະຕຸ້ນເຂົາໜ້ອຍ. ອ້າວ ແຕ່ກີ້ເຈົ້າເຄີຍໄດ້ໃຫ້ທານໄດ໋ ເຈົ້າເຄີຍ ນັ້ນແຫຼະ ສ້າງນັ້ນເຮັດນີ້ໃນວັດໃນສາສະໜາ ແບບນັ້ນແບບນີ້ ເບິ່ງພໍ່ແມ່ບໍ່ ເຄົາລົບຜູ້ໃຫຍ່ໃນຕະກູນຈັ່ງຊີ້ ດ້ວຍກາຍະກຳ ວະຈີກຳ ມະໂນກຳເຂົານະ ມັນມີຜູ້ໄປກະຕຸ້ນຫັ້ນນະ. ຄັນສົມມຸດວ່າໃນຂະນະນັ້ນກໍລະນຶກບໍ່ໄດ້ ກໍມີກັນລະຍານະມິດ ອາໄສຄູບາອາຈານ. ບໍ່ຄືອັນໂຍມອັນໃດເດີຂະນ້ອຍ ອຸບາສົກຫຍັງເກາະ ທຳມິກະອຸບາສົກ ທຳມິກະອຸບາສົກ ເປັນຈັ່ງໃດຫັ້ນລະ? ເພິ່ນນີ້ເປັນຈັ່ງໃດລະ? ເອົ້າ ຕອນເປັນມະນຸດກໍເຮັດແຕ່ບຸນ ທານກໍເປັນປະຈຳ ສິນກໍຮັກສາ ກໍເອີ້ນວ່າດີ ພາວະນາກໍ ຟັງທຳກໍໄດ້ຟັງ ພາວະນາກໍຈະເລີນ ຈະເລີນໝົດເລີຍ. ແຕ່ວ່າກ່ອນນັ້ນເພິ່ນເປັນຈັ່ງໃດ? ເພິ່ນວ່າມີເທວະດາບໍ່? ອັນນີ້ເພິ່ນຜູ້ມີບຸນ ໂດຍ ສຸດທ້າຍ ເທວະດາຫົກຊັ້ນມາອັນເຊີນເລີຍ ເທວະລົດ ເລືອກໄດ້ເລີຍເນາະ ເລືອກໄດ້ເລີຍ. ເຫັນບໍ່ ຄົນເຮັດບຸນ ບຸນກໍຕ້ອງວ່າ ນີ້ແຫຼະ ສົມຄວນຫັ້ນແຫຼະ ຈຶ່ງວ່າອັນນັ້ນແຫຼະ ເພາະວ່າເພິ່ນສັ່ງສົມແບບນັ້ນຕະຫຼອດເດ້ຂ້ານ້ອຍ ສັ່ງສົມແຕ່ກຳດີ. ສະຫຼຸບເນາະ ເວົ້າເລື່ອງທານກໍປະມານນີ້ເນາະ ຂ້ານ້ອຍເນາະ. ໂດຍໆ ສະຫຼຸບກໍຄືວ່າສຳຄັນນັ້ນແຫຼະທານນະ ແລ້ວກໍຄຳຖາມອັນໜຶ່ງທີ່ວ່າຖາມເມື່ອກີ້ເນາະວ່າ ຈຳເປັນຂະໜາດໃດເນາະ ທີ່ວ່າການ ຈຳເປັນບໍ່ເຮົາຈະຕ້ອງໃຫ້ທານ ຫຼືວ່າບໍ່ໃຫ້ທານໄດ້ບໍ່ ຫຍັງປະມານນີ້ນະ. ກໍຄືຄູບາອາຈານກໍເພິ່ນກໍໄດ້ຕອບໄປແລ້ວເນາະ. ສະຫຼຸບກໍຄືວ່າ ຄັນຊິເວົ້າໄປແລ້ວກໍ ສຳລັບບາງຄົນເນາະ ກໍເຫັນວ່າບໍ່ຈຳເປັນ ກໍບໍ່ໄດ້ບັງຄັບແມ່ນບໍ່ລະຂ້ານ້ອຍ? ບໍ່ ບໍ່. ແຕ່ຖ້າເວົ້າເລື່ອງການວ່າ ຖ້າເຮົາຮູ້ວ່າເຮົາຍັງຈະຕ້ອງເກີດແກ່ເຈັບຕາຍໃນໂລກວັດຕະສົງສານນີ້ນະ ກະທານຖືວ່າເປັນສິ່ງສຳຄັນ ເປັນສິ່ງຈຳເປັນ ເປັນສິ່ງທີ່ດີທີ່ສຸດແລ້ວນະ ຂ້ານ້ອຍເນາະ. ເພາະວ່າມັນເປັນສະບຽງ ແລະ ຖ້າເກີດວ່າເຮົາບໍ່ມີ ການທີ່ເຮົາມີຢູ່ມີກິນນະ ເປັນຕົ້ນນີ້ນະ ກໍເພາະການໃຫ້ທານນັ້ນແຫຼະນະ. ບາງຄົນກໍບໍ່ເຊື່ອເຫດໃນອະດີດເນາະ ບໍ່ເຊື່ອ ຄິດວ່າ ເອີ ບໍ່ແມ່ນດອກນະ ຊີ້ນະ. ແຕ່ທີ່ຈິງແລ້ວມັນກໍມີເບື້ອງເລິກເບື້ອງຫຼັງ ກໍຄືມາຈາກການໃຫ້ທານນັ້ນແຫຼະ. ສະແດງວ່າຖ້າເຮົາບໍ່ໃຫ້ທານ ມັນກໍຈະລຳບາກເນາະ ລຳບາກຫັ້ນນະ. ທີນີ້ຖ້າບໍ່ເຊື່ອ ອັນນີ້ກໍຊ່ອຍບໍ່ໄດ້ ຖ້າບໍ່ເຊື່ອນະ ຊ່ອຍບໍ່ໄດ້ເລີຍ. ຄວາມຈິງມັນເປັນເຫດເປັນປັດໄຈຈັ່ງຊັ້ນເນາະ. ສະນັ້ນກະເວົ້າເລື່ອງທານມັນກະພິສະດານຫຼາຍນະ ຂ້ານ້ອຍເນາະ. ໂດຍ ແລ້ວກະເຊື່ອວ່າພຸດທະບໍລິສັດກໍໄດ້ຟັງມາຫຼາຍເລື່ອງການໃຫ້ທານ ກໍເອົາປະມານນີ້ເນາະ. ໂດຍ ຕໍ່ໄປເວົ້າເລື່ອງສິນຂ້ານ້ອຍ. ສິນນີ້ມັນມີຄວາມ ມັນເປັນຄືແນວໃດເນາະ ຂ້ານ້ອຍ? ແລ້ວກະສິນນີ້ມັນມີຄວາມສຳຄັນແນວໃດຕໍ່ຊີວິດ ໂດຍສະເພາະຂອງພຸດທະບໍລິສັດທັງຫຼາຍເນາະ. ເຮົາຈະເຫັນບາງຄົນນີ້ກໍມາຮັກສາສິນເປັນໄລຍະໆ ຊີ້ນະ ຂ້ານ້ອຍ. ໂດຍ ຈົນມັນຈະມີຄຳຄົມ ຄຳຫຍັງກໍ ຄຳພັງເພີຍບໍ່ ຫຼືວ່າຈັ່ງໃດກໍ ທີ່ເຂົາມັກເວົ້າ ມັນເປັນຄຳທີ່ບໍ່ຄ່ອຍຄັກປານໃດດອກ ເທົ່າທີ່ເຮົາຟັງຫັ້ນນະ. ໂດຍ ໃຊ້ຄຳວ່າບໍ່ຄ່ອຍຄັກປານໃດ ບໍ່ຄ່ອຍສຸພາບ. ເຂົາບອກວ່າ ຮັກສາສິນສະເພາະເຂົ້າພັນສາ ຊີ້ນະ. ໂດຍ ແລ້ວກໍ ຫຼືວ່າບາງຄົນກໍບອກວ່າຮັກສາສິນສະເພາະໃນວັດ ຫຼືບາງທີກໍງົດເຫຼົ້າ ຢາປາປີ້ງ ເປັນຕົ້ນຫັ້ນນະ. ໂດຍ ເພື່ອທີ່ຈະຮັກສາສິນສະເພາະເຂົ້າພັນສາເທົ່ານັ້ນ ຊີ້ນະ. ໂດຍ ແລ້ວບັດນີ້ສິນນີ້ມັນຈະຕ້ອງຮັກສາສະເພາະເຂົ້າພັນສາບໍ່ ຫຼືວ່າຊ່ວງໃດທີ່ເຮົາມີຊີວິດ ຫຼືສາມາດທີ່ ຊ່ວງໃດທີ່ເຮົາມີເວລາວ່າງ ຫຼືສາມາດທີ່ຈະຮັກສາເປັນປົກກະຕິໃນຊີວິດໄດ້ເລີຍນະ? ມັນມີລາຍລະອຽດພໍຄ່າວໆນະ ລາຍລະອຽດພໍຄ່າວໆ ຄືຊິບໍ່ລາຍລະອຽດເລີຍເນາະ. ເອົາພໍແບບວ່າສັງຂຽບ ແບບວ່າໃຫ້ເຂົ້າໃຈກະຊັບກະຊັບກະທັດຫັນກັນໜ້ອຍ. ນິມົນອາຈານລອງຊີ້ແຈງຕົວນີ້. ໂອ້ ສິນມັນກະກວ້າງເນາະ ຄືວ່າ ກວ້າງ ກວ້າງຫຼາຍ. ຄັນວ່າສັງຂຽບຫຍໍ້ໆ ກໍຖືວ່າ ສິນແປວ່າປົກກະຕິເນາະ. ໂດຍ ປົກກະຕິ ຄັນບໍ່ປົກກະຕິເດ້ຂ້ານ້ອຍ. ອັນນີ້ກໍຈະມີຄຳຖາມຢູ່ເນາະ. ໜຶ່ງປົກກະຕິ ສອງ ຄັນວ່າບໍ່ປົກກະຕິ ບໍ່ປົກກະຕິ ປົກກະຕິຄືແນວໃດເນາະ? ບາດນີ້ກໍຊິຖາມອີກແລ້ວ. ປົກກະຕິກໍຄືວ່າ ເອົ້າ ຄັນວ່າຊິເປັນຄົນໄດ້ນີ້ ເພິ່ນວ່າມາຈາກການຮັກສາສິນນີ້ກັນນະ. ຄວາມເປັນມະນຸດໄດ້ກັນນະ. ການທີ່ເຮົາເກີດເປັນມະນຸດນີ້ກໍເກີດຈາກການຮັກສາສິນວ່າຊັ້ນເຖາະ. ເກີດຈາກການຮັກສາສິນ. ໂອ້ ຫຼືວ່າຖ້າເມື່ອກີ້ເຮົາກໍໄດ້ເວົ້າກ່ຽວກັບທານກັນໜ້ອຍ ໜຶ່ງມາຈາກໃຫ້ທານ. ແຕ່ວ່າຂໍ້ທີສອງວ່າ ສິນນີ້ ຄັນຜູ້ໃດຮັກສາສິນໄດ້ ນັ້ນເພິ່ນວ່າຮັກສາສຸຄະຕິໄດ້. ໜຶ່ງຄວາມເປັນມະນຸດ ສອງເທວະດາເປັນຕົ້ນ ນີ້ນະ. ອັນນີ້ແຫຼະມັນປົກກະຕິ. ຖ້າອັນບໍ່ປົກກະຕິເດ້ ເອົ້າ ກັບປັດຈຸບັນນີ້ ຄັນເພິ່ນບໍ່ເຊື່ອເນາະ ບໍ່ເຊື່ອເລື່ອງກຳ ຜົນຂອງກຳ ຫຼືວ່າເລື່ອງບຸນເລື່ອງບາບນີ້ກັນໜ້ອຍ. ໂດຍ ຊາດນີ້ ຊາດໜ້າຕາຍແລ້ວຊິເກີດ ຫຼືບໍ່ໄດ້ເກີດ. ອັນນີ້ກະ ເພິ່ນກະຊິວ່າຮັກສາເຮັດຫຍັງ? ຮັກສາມັນໄດ້ຫຍັງ? ມັນມີປະໂຫຍດຫຍັງ? ໂອ້ ກະຊິຫຼາຍກັນເນາະ. ໂດຍ. ແຕ່ສຳລັບຄົນທີ່ມີອຸປະນິໄສ ຫຼືຄົນທີ່ໄດ້ກະທຳບຸນມາໃນອະດີດເນາະ ປຸບເພ ກະຕະປຸນຍະຕາ ຈັ່ງຊີ້ ຄັນໄປເວົ້າເລື່ອງການຮັກສາສິນ ມັນກະງ່າຍສຳລັບເຂົາ. ເຂົາເຂົ້າໃຈ ນ້ອມນຳມາປະພຶດປະຕິບັດ. ເອີ້ນວ່ານັ້ນແຫຼະ ຮັກສາຫຍັງ? ຮັກສາສິນ ຮັກສາຕົວເອງນີ້ແຫຼະ ຮັກສາກາຍ ຮັກສາວາຈານີ້ແຫຼະ ເພິ່ນວ່າ. ຄັນຜູ້ໃດມີສິນເປັນຈັ່ງໃດກັນເນາະ? ທາງກາຍນີ້ເປັນຈັ່ງໃດ? ຈະບໍ່ມີເວນບໍ່ມີໄພເນາະ. ໂດຍ. ທາງກາຍນີ້ອ່ອນນ້ອມເດ້ກັນເນາະ ອ່ອນນ້ອມ ສະແດງທາງກາຍນີ້ເຄົາລົບຕໍ່ຜູ້ໃຫຍ່ໃນຕະກູນ ເຍືອກເຢັນເນາະ ຕໍ່ພໍ່ຕໍ່ແມ່ ເພື່ອນສະໜິດມິດສະຫາຍ. ຄັນນັກບວດກະພະເຈົ້າພະສົງອົງເນນ ມາສັງເກດການຮັກສາສິນ ຜູ້ໃດຍິ່ງຮັກສາໄດ້ ຄວາມອ່ອນໃນກາຍກໍຕາມ ວາຈາກໍດີນີ້ກັນເນາະ ມັນຈະເຄົາລົບກັນເນາະ. ໂດຍ. ຕົນເອງຈະຮູ້ເອງ ການຮັກສາ ໂອ້ ບໍ່ເດືອດຮ້ອນ ເຮັດໃຫ້ມີເມດຕາ ມີຄວາມປາດຖະໜາດີເນາະ ຕໍ່ສັດທັງຫຼາຍ. ເມດຕາກໍຫຼາຍ ມີເມດຕາສູງ ຄົນທີ່ເຄີຍຮັກສາສິນໄດ້ ບໍ່ມີເວນບໍ່ມີໄພຫັ້ນລະ. ຄັນວ່າຄອບຄົວເປັນຈັ່ງໃດກັນໜ້ອຍ ອັນນີ້ເຮົາມາເອົາແບບຄາລະວາດເນາະ. ລະຫວ່າງຄອບຄົວໜຶ່ງ ສົມມຸດວ່າຜົວບໍ່ຮັກສາສິນ ຈັ່ງຊີ້ ຄືສິນຫ້າເນາະ. ໂດຍ. ສຳລັບຄາລະວາດ ບັດນີ້ເມຍເປັນຜູ້ມີສິນຫ້າ ແຕກຕ່າງກັນບໍ່ຂະນ້ອຍ ຫຼື ຕ່າງກັນ ຕ່າງກັນ ຫຼືວ່າຄືກັນ? ຄົນທີ່ມີສິນຫ້າ ມາສັງເກດເບິ່ງນີ້ເປັນຈັ່ງໃດລະ? ເມື່ອກ່ອນນີ້ເປັນຄົນມັກຄຳເວົ້າຫຍາບ ມັກເວົ້າຕົວະ ເວົ້າຫຍາບຄາຍ ດ່າວ່າເປັນຕົ້ນເນາະ ດ່າແບບຊາວໂລກນັ້ນແຫຼະ. ຊາວໂລກ ຄຳໃດທີ່ນັ້ນແຫຼະ ບໍ່ສົມຄວນ ເຂົາກໍສາມາດເວົ້າໄດ້ ດ່າໄດ້. ແຕ່ຫຼັງຈາກໄດ້ມາຮັກສາສິນ ຄືສິນຫ້ານັ້ນແຫຼະ ຮູ້ສຶກວ່າປ່ຽນແປງເລີຍ ປ່ຽນແປງ ປ່ຽນແປງເລີຍ ກຽມຄົມເນາະ. ຄົນທີ່ມັກເວົ້າຫຼາຍກໍເວົ້າໜ້ອຍ ຄົນທີ່ມັກເວົ້າບໍ່ເປັນປະໂຫຍດກໍຈະຫາແຕ່ສິ່ງທີ່ເປັນປະໂຫຍດ ມີສາລະ ແລ້ວກໍສະແດງທາງກາຍນີ້ ໜ້າເຫຼື້ອມໃສເຂົາເນາະ. ເພາະວ່າເປັນຫຍັງເຂົາຈຶ່ງຮັກສາ? ເພາະວ່າເຂົາເຫັນໂທດ ໂທດຂອງການບໍ່ຮັກສາ. ກ່ອນໜ້ານັ້ນຫັ້ນ ໂອ້ ຜິດຖຽງກັນ ບາງຄົນກໍວ່າລະຫວ່າງສອງຜົວເມຍ. ແມ່ນໆໆ ຕໍ່ມານະເມຍເຮັດໄດ້ ຜົວທີ່ວ່າມັກເອີ້ນວ່າ ຄັນວ່າເຂົາຜິດສິນຂໍ້ທີສາມກັນເນາະ ຂໍ້ກາເມ ຂໍ້ທີສາມນະ ແຕ່ວ່າເມຍນີ້ກໍພະຍາຍາມຮັກສາສິນຕົນເອງໃຫ້ໄດ້ ສິນຫ້າ ແລ້ວກໍມັກທຳບຸນ. ມີໂອກາດກໍເຂົ້າວັດ ຟັງທຳ ຈຳສິນ ພາວະນາ. ສ່ວນຫຼາຍເຮົາຈະເຫັນພວກແມ່ອອກມາມັກຈຳພັນສາຍາມວັນສິນເນາະ ເນາະ ສິນແປດ ສິນ 15 ຊີ້ນະ. ສະແດງວ່າແມ່ອອກໜ້າຈະຄ່ອນຂ້າງ ລອງປະມວນໃນບັນດາພຸດທະບໍລິສັດ ເອົາຄົນປະເທດລາວກ່ອນກໍໄດ້ນະ ວ່າລະຫວ່າງແມ່ອອກກັບພໍ່ອອກ ຜູ້ໃດຊິມີສິນຫຼາຍເດ້? ຄ່ອນຂ້າງມີສິນຕະຫຼອດນະ. ຕາມທີ່ເຮົາເບິ່ງເນາະ ອັນນີ້ເບິ່ງໂດຍໃນປັດຈຸບັນ ສ່ວນຫຼາຍກໍເຫັນແຕ່ແມ່ອອກຫັ້ນແຫຼະ ຈະເຫັນແຕ່ແມ່ອອກ ແມ່ອອກໜ້າຈະມີສິນເນາະ ໜ້າຈະມີສິນ. ການຖວາຍທານນີ້ກໍສ່ວນຫຼາຍເຫັນແຕ່ແມ່ອອກຫຼາຍ. ໃຫ້ທານ ການຈະມາຮັກສາສິນກໍດີ ຈຳສິນອຸໂບສົດກໍດີ. ຖາມວ່າພໍ່ອອກມີບໍ່? ມີ ແຕ່ມັນຈຳນວນນ້ອຍ ມີນ້ອຍ ນ້ອຍ. ແຕ່ວ່າແມ່ອອກນີ້ຫຼາຍເດ້. ຫຼືວ່າຈຳນວນແມ່ອອກນີ້ຫຼາຍກວ່າພໍ່ອອກ ຈຳນວນປະຊາກອນ ເລື່ອງປະ ຊາ ເທົ່າໆກັນຫັ້ນນະເນາະ ບໍ່ຫຼຸດລື່ນກັນດອກນະ. ກໍໜ້າຈະບໍ່ຫຼຸດລື່ນກັນເລີຍ ແຕ່ວ່າພຽງແຕ່ວ່າມັນຄົນລະສົນໃຈເນາະ ໃສ່ໃຈເວລາຫຍັງຕ່າງໆ. ບາງທີພໍ່ອອກເພິ່ນອາດຈະບໍ່ຄ່ອຍມີເວລາ ຫາແຕ່ເງິນແຕ່ຄຳໃຫ້ລູກໃຫ້ເມຍເນາະ. ອາດຈະເປັນພໍ່ບ້ານ ຕ້ອງທຳງານ ເຮັດງານໜັກ ເຮັດງານໜັກຈັ່ງຊີ້ນະ. ແມ່ອອກອາດຈະມີເວລາຢູ່ເຮືອນລ້ຽງລູກຈັ່ງຊີ້ ບາງຄົນກໍເລີຍມີໂອກາດໄດ້ມາທຳບຸນຢູ່ວັດແດ່ ຫຼືວ່າລ້ຽງດູພໍ່ແມ່ເປັນຕົ້ນຈັ່ງຊີ້. ເຂົາກໍເລີຍວ່າ ການຮັກສາສິນນີ້ ຄືອັນອາຈານບອກວ່າເມື່ອກີ້ວ່າ ມັນຕ້ອງຮັກສາທຸກມື້ບໍ່? ໂດຍ. ຫຼືວ່າຮັກສາສະເພາະແຕ່ວັນອຸໂບສົດບໍ່? ແມ່ນໆ ໂດຍ ວ່າຈັ່ງໃດເນາະ ໂຕນີ້ເນາະ. ອັນນີ້ການຮັກສານີ້ມັນກໍບໍ່ໄດ້ອັນກັນເນາະ ບໍ່ໄດ້ກຳນົດດອກ. ອໍ ບໍ່ໄດ້ກຳນົດ ບໍ່ໄດ້ຈຳກັດເນາະ ບໍ່ໄດ້ຈຳກັດວ່າ ບໍ່ກ່ຽວ ຮັກສາທຸກມື້ນີ້ຜິດບໍ່? ບໍ່ຜິດ. ຮັກສາໄດ້ກໍຍິ່ງດີ ແຮ່ງດີເນາະ. ຄັນເອີ້ນວ່າອິນຊີບໍ່ທັນແກ່ກ້າ ສັດທາບໍ່ທັນເຖິງພ້ອມ ກໍບາງຄົນກໍອາໄສວັນພະວັນສິນ. ເພາະວ່າຍັງມີການນີ້ລະ ລ້ຽງປາກລ້ຽງທ້ອງ ຄຸກຄີເລື່ອງກິດການງານ ກິດການງານ ຫຼືການຂໍ້ທີໜຶ່ງກໍໜ້ອຍ. ແຕ່ກີ້ກໍເປັນຄົນມັກຄ້າ ໂດຍ. ມັກຄ້າ ຄັນບໍ່ຄ້າກໍຊິບໍ່ມີຫຍັງມາລ້ຽງຄອບຄົວໄດ້ກໍໜ້ອຍ. ແຕ່ຕໍ່ມາກໍເລີຍຢາກຜ່ອນ ແມ່ນໆ ຢາກຫຼຸດລົງ. ສະແດງວ່າເລີ່ມເຫັນໂທດ. ບໍ່ໄດ້ທຸກວັນ. ແຕ່ກໍໜ້ອຍຊິອາໄສວັນພະວັນສິນນີ້ແຫຼະ. ແມ່ນ ໆ ອັນນີ້ກໍມີ ແຕ່ວ່າຄົນທີ່ເຂົາມີອັນສັດທາແຂງແຮງຢູ່ແລ້ວກໍໜ້ອຍ ເຂົາກໍຮັກສາເປັນປົກກະຕິທຸກມື້. ພຸດເດັດຂາດເລີຍເນາະ. ໜ້ອຍເດັດຂາດເລີຍ. ສະແດງວ່າເລີ່ມລົດໄປກ່ອນ. ລົດເທື່ອລະໜ້ອຍກ່ອນ ເຫັນໂທດກ່ອນ. ແຕ່ວ່າຖ້າຄົນທີ່ມີສັດທາເຂົາກໍເອົາເທື່ອດຽວເລີຍກໍໜ້ອຍ. ເທື່ອດຽວ ແຖຜົມອອກບວດເລີຍ. ໜ້ອຍ ບາງຄົນນະ ຄືສິນອຸໂບສົດນີ້ ບາງຄົນກໍ ເມື່ອເຂົາຮັກສາສິນຫ້າເຂົານັ້ນ ມັນກໍເພີ່ມລະດັບແມ່ນບໍ່? ເພີ່ມລະດັບ ຈາກຫ້າກໍເພີ່ມຂຶ້ນວ່າ ເພີ່ມສິນອຸໂບສົດ. ສິນອຸໂບສົດ ເຂົາກໍເຮັດໄດ້ ແຕ່ວ່າກ່ອນໜ້ານັ້ນ ໂອ້ ສິນຫ້ານັ້ນເຂົາຍັງເຮັດບໍ່ໄດ້ ເພາະວ່າສັດທາ ຫຼືວ່ານັ້ນແຫຼະ ຄວາມໝັ້ນຄົງໃນອັນນັ້ນເຂົາຍັງບໍ່ທັນໄດ້. ຖ້າເຂົາພະຍາຍາມຮັກສາ ທຳອິດພະຍາຍາມຮັກສາສິນແມ່ນບໍ່? ຕໍ່ມາຖ້າສິນມັນຢູ່ໃນໃຈ ເປັນຈັ່ງໃດກໍໜ້ອຍ ສິນກໍຮັກສາຄົນນັ້ນ ກາຍກໍດີ ວາຈາກໍດີ ແລ້ວມັນຄວາມສຸກມັນກໍຕາມມາກໍໜ້ອຍ. ຈາກເມື່ອກ່ອນບຽດບຽນ ທັງຂ້າທັງບຽດບຽນ ຕໍ່ມາກໍລົດລະເລີກຈັ່ງຊີ້ ເຮັດໃຫ້ມີຫິລິໂອດຕັບປະເນາະ. ໂດຍ ກໍເລີຍບໍ່ເຮັດ ກໍເລີຍເຮັດໄດ້ອານິສົງຕົວນີ້ແຫຼະ ຈຶ່ງເພີ່ມລະດັບ ຈາກໜ້ອຍຫາຫຼາຍ. ແຕ່ບາງຄົນທີ່ແຂງແຮງເຂົາກໍເອົາເທື່ອດຽວເລີຍແລ້ວກັນນະ. ແຕ່ວ່າບາງຄົນເຂົາຮັກສາກາງເວັນບໍ່ໄດ້ ເຂົາກໍເອົາກາງຄືນເລີຍກັນນະ. ໃນບັນດາ ຄືວ່າສິນຫ້າຂໍ້ສຳລັບໂຍມຫັ້ນແຫຼະ. ບາງເທື່ອກໍ ໂອ້ ຂໍ້ທີໜຶ່ງປານນັ້ນ ຂ້ອຍກໍຕ້ອງຍັງເຮັດຄືເກົ່າເດ້ ຕ້ອງລ້ຽງຄອບລ້ຽງຄົວເດ້ ກໍຕ້ອງຂ້າຄືກັນ. ແຕ່ຕໍ່ມາໄດ້ຍິນໄດ້ຟັງທຳ ໂທດຂອງການບໍ່ຮັກສາສິນ ອານິສົງຂອງການຮັກສາສິນ ເຂົາກໍເລີຍ ຂ້ານ້ອຍບໍ່ໄດ້ດອກກາງເວັນ ຂ້ານ້ອຍຊິເອົາກາງຄືນ. ເຫັນບໍ່? ເລີ່ມແລ້ວນີ້. ເລີ່ມ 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 ໂດຍ ຫາອຸບາຍ ຫາທາງ ຫາເວລາ ຫາ ໂດຍ ຄວາມເໝາະ. ຈາກໄດ້ກາງຄືນປຶບ ຈາກບໍ່ເຄີຍຮັກສາໄດ້ປະມານ 3 ວັນ ຫຼື 5 ວັນ ເຂົາກໍເພີ່ມເປັນລຳດັບມາໜ້ອຍ. ເພີ່ມເນາະ. ຖ້າເອີ້ນວ່າສັດທາເຂົາຫັ້ນແກ່ກ້າ ມັນຈະເພີ່ມເປັນລຳດັບກັນໜ້ອຍ ເພີ່ມໄປເລື້ອຍໆ ອັນນີ້. ບັດນີ້ອານິສົງກັນໜ້ອຍ ເວົ້າຄ່າວໆຈັກໜ້ອຍເນາະ ພໍໃຫ້ມີກຳລັງໃຈຈັກໜ້ອຍ ໃນການຮັກສາສິນນະ. ອານິສົງຂອງການຮັກສາສິນນີ້ມີຫຍັງແດ່ເນາະ? ອານິສົງກະ ມັນກະເນາະ ຕາມທີ່ເພິ່ນວ່າ ຮັກສາສິນໄດ້ ເຮົາຊິໄດ້ຫຍັງແດ່ ຊິບາງຄົນ ແລ້ວກໍໄດ້ຮັບຄວາມສຸກປັດຈຸບັນນີ້ແຫຼະກັນນະ. ບໍ່ມີເວນ ບໍ່ມີໄພ ບໍ່ມີສັດຕູຫຼາຍ ຄັນເຮັດໄດ້ ນະ ປັດຈຸບັນ. ແຕ່ຖ້າຫຼັງໆ ກັນແນວ ຫຼັງຈາກຕາຍເດ້ ເພິ່ນວ່າສຸຄະຕິເປັນທີ່ໄປ. ໂອ້ ສີເລນະສຸຄະຕິຍັນຕິ. ໂດຍ ສີເລນະໂພຄະສຳປະທາ. ຮັກສາສິນມັນກໍໄດ້ຫຼາຍຢ່າງເດ້ເພິ່ນວ່າ ໜຶ່ງ ອານິສົງຂອງການຮັກສາສິນ ໂພຄະຊັບກໍຕາມມາ. ໂພຄະຊັບກໍຕາມມາ ໂອ້ ເກີດຂຶ້ນເນາະ. ສຸຄະຕິຫຼັງຈາກຕາຍ ຕາຍໄປ ແລະສຸດທ້າຍຄືວ່ານິບພານສົມບັດ. ນິບພານ ໂອ້ ເປັນເຫດເປັນປັດໄຈໃຫ້ໄດ້ບັນລຸມັກຜົນນິບພານ ໃນອະນາຄົດຕໍ່ໄປ. ຖ້າວ່າປັດຈຸບັນນີ້ ເອີ້ນວ່າບຸນຍັງບໍ່ທັນເຕັມ ບາລະມີທີ່ໄດ້ສະສົມບໍ່ທັນເຕັມ ກໍຕ້ອງພົບຕໍ່ໄປ. ອັນນີ້ກໍຄືອານິສົງກ່ອນນະ. ສຳຄັນເນາະ. ຫຼືວ່າ ເຊັ່ນວ່າສິນຫ້າຊີ້ເນາະ ເຊັ່ນວ່າເຮົາບໍ່ຂ້າສັດກໍເປັນເຫດໃຫ້ມີອາຍຸຍືນ ເປັນຕົ້ນ. ອາຍຸຍືນ ກໍຄືຕົງກັນຂ້າມ ໃຫ້ເຂົ້າໃຈວ່າມັນຈະຕົງກັນຂ້າມບໍ່ລະ? ຖ້າເປັນໂທດ ເຊັ່ນວ່າຖ້າຜິດສິນຫ້າຂໍ້ທີໜຶ່ງ ກໍເປັນເຫດໃຫ້ອາຍຸສັ້ນ ແມ່ນບໍ່ລະ? ອາຍຸສັ້ນ. ຕົງກັນຂ້າມ. ຊຸມື້ກໍເຫັນໄດ້ກັນນະ. ຄົນທີ່ວ່າຕາຍຫຍັງກໍຕາຍບໍ່ທັນທີ່ສົມຄວນທີ່ຈະຕ້ອງຕາຍຫັ້ນນະ. ແມ່ນແຫຼະ ເດັກນ້ອຍກໍດີ ຄົນຕັ້ງແຕ່ຢູ່ໃນທ້ອງແລ້ວກໍມີເນາະ. ໂດຍ ໂອ້ ໜັກໆ. ປະຕິສົນທິຢູ່ໃນຄັນມານດາບໍ່ພໍເທົ່າໃດກໍຕາຍ ບາງຄົນກໍອອກມາ ບາງຄົນອອກມາແລ້ວບໍ່ພໍເທົ່າໃດເດືອນ ບໍ່ພໍເທົ່າໃດປີ. ກໍມາຈາກນີ້ແຫຼະ. ແມ່ນໆ ເຊັ່ນວ່າຕາຍຢູ່ໃນທ້ອງ ເຊັ່ນວ່າແມ່ກິນຢາພິດເນາະ ຫຼືວ່າຖືກແທ້ງເນາະ ແທ້ງລູກ ເອີ້ນວ່າແທ້ງລູກເນາະ. ນັ້ນແຫຼະ ເປັນເຫດໃຫ້ອາຍຸສັ້ນ. ອັນນີ້ກໍໂທດຂອງການບໍ່ໄດ້ຮັກສາສິນ ຄືຂໍ້ທີໜຶ່ງແຫຼະ ປານາຕິບາດ. ແມ່ນ ໆ ເອີ້ນວ່າ ໂອ້ ສະນັ້ນນີ້ສຳຄັນຫຼາຍເດີ ຍາດໂຍມທັງຫຼາຍເນາະ. ກະບາງຄົນອາດຈະມອງຂ້າມ ຈິງໆ ມັນກະມີເຫດປັດໄຈຈັ່ງຊີ້ເນາະ ກ່ຽວກັບສິນຫ້ານີ້ແຫຼະນະ ໜຶ່ງ ສອງ ສາມ ສີ່ ຫ້າ. ຂໍ້ທີສອງເດ້ ຂ້ານ້ອຍ ສິນຂໍ້ທີສອງມີອານິສົງແນວໃດເນາະ? ເຊັ່ນວ່າເຮົາບໍ່ລັກຂອງເຂົາ. ອໍ ຄັນບໍ່ລັກກະ ເປັນເຫດໃຫ້ເຂົາບໍ່ລັກຂອງເຮົາ ຈັ່ງຊັ້ນບໍ່? ອານິສົງໄດ້ມາ ກໍແມ່ນແຫຼະເນາະ. ມັນກໍແມ່ນ ຂ້ານ້ອຍ. ຄັນເຮົາບໍ່ລັກ ບໍ່ຂະໂມຍຂອງເພິ່ນ ບໍ່ສໍ້ໂກງຂອງເພິ່ນ ນະ ປັດຈຸບັນນີ້ກໍບໍ່ມີຜູ້ໃດມາໂກງເຮົາ ແມ່ນ ບໍ່ລັກຂອງເຮົາ ສະແດງວ່າທີ່ ແລະສົມບັດຂອງເຮົາກໍບໍ່ໄດ້ເສຍຫາຍ ຂ້ານ້ອຍ. ບາງຄົນນີ້ຖືກຄົນອື່ນລັກ ກໍຈະຕີໂພຍຕີພາຍເນາະ ໂອ້ ກໍມອງບໍ່ເຫັນເຫດຫັ້ນນະ ຄິດວ່າມັນບໍ່ມີເຫດມີປັດໄຈ. ເຂົາ ລັກສະນະບາງຄົນນີ້ກໍບໍ່ເຊື່ອເລີຍແຫຼະ ເລື່ອງເຮົາບອກວ່າ ສະແດງວ່າເຈົ້ານີ້ເຄີຍຜິດສິນ. ຂໍ້ທີສອງນີ້ແຫຼະນະ ຈະໄປເຫັນເຂົາເລົ່າ ໂອ້ຍ ບໍ່ ຂ້ອຍບໍ່ເຊື່ອດອກ ກໍແລ້ວແຕ່ເພິ່ນອັນນີ້ນະ. ໂດຍ. ແຕ່ຈິງໆແລ້ວມັນເກີດຈາກການຜິດສິນຂໍ້ທີສອງເນາະ. ໂດຍ. ອ້າວ ຖ້າເກີດວ່າເຂົາລັກເຄື່ອງເຈົ້າ ແລ້ວຖ້າເກີດວ່າມັນບໍ່ກ່ຽວກັບເຫດປັດໄຈ ບໍ່ກ່ຽວກັບການຜິດສິນຂໍ້ນີ້ນະ ບໍ່ກ່ຽວກັບການທີ່ເຈົ້າເຄີຍລັກຂອງເຂົາເຈົ້າມາໃນອະດີດ ສົມມຸດວ່ານະ. ໂດຍ. ເປັນຫຍັງຂອງຄົນອື່ນເຂົາຄືບໍ່ລັກຊີ້ນະ? ຖ້າລັກ ເອົ້າ ມັນຄືບໍ່ລັກແຕ່ຂອງເຈົ້າຊີ້ນະ? ໂດຍ. ຫຼືວ່າກໍລັກແຕ່ຂອງຜູ້ນີ້ ຫຼືກໍມີຫຼາຍຄົນຢູ່ຖືກລັກໝົດລະ. ໂດຍ. ກໍສະແດງວ່າເຮົາກໍ ໂອ້ຍ ເກີດມາໃນສັງສາລະວັດມັນກໍຍາວນານເນາະ. ໂດຍ. ສະແດງວ່າກໍຕ້ອງເຄີຍຜິດສິນຂໍ້ນີ້ ໃຫ້ເຂົ້າໃຈຈັ່ງຊີ້ນະ. ຢ່າງເຊັ່ນ ບັດນີ້ສິນຂໍ້ຕໍ່ໄປເນາະ ຂໍ້ທີສາມ ສິນຫ້າຂໍ້ທີສາມ ມີຄຸນແລະໂທດແນວໃດເນາະ? ໂດຍ. ກາເມ ສົມມຸດວ່າຜິດກາເມເຂົານະ ເປັນຈັ່ງໃດ? ເອົ້າ ຜິດຂໍ້ກາເມເນາະ. ເພິ່ນວ່າໂທດໜັກກໍຄືວ່າໄປອະບາຍ ທຸກຄະຕິ ວິນິບາດນະລົກ. ວິນິບາດນະລົກ. ຖ້າວ່າກັບມາເກີດເປັນມະນຸດ ອັນນີ້ໂທດເຂົານະ. ວ່າຈັ່ງໃດລະ? ໂທດຢ່າງເບົາເນາະ. ໂທດຢ່າງເບົາກໍນີ້ແຫຼະ ມັກມີຫຍັງເກາະລະເພິ່ນວ່າ ມີເລື່ອງຕ່າງໆ ຢູ່ບໍ່ຜາສຸກໃນຄອບຄົວນັ້ນແຫຼະ. ຢູ່ບໍ່ຜາສຸກໃນຄອບຄົວ ບ້ານແຕກສະແຫຼກຂາດເນາະ ທີ່ເຂົາເຈົ້າມັກເວົ້ານີ້ນະ. ກັບບ້ານກໍວ່ານັ້ນແຫຼະ ຢູ່ບໍ່ຜາສຸກກໍເພາະນັ້ນແຫຼະ. ເຮັດໃຫ້ສາມີພັນລະຍານອກໃຈ ບາງທີກໍສາມີຖືກພັນລະຍານອກໃຈ ຫຼືພັນລະຍາຖືກສາມີນອກໃຈເນາະ. ໂດຍ. ໂອ້ ມັນກໍຈະເປັນຈັ່ງຊັ້ນ ສະແດງວ່າເກີດຈາກການເຮັດຜິດສິນຂໍ້ທີສາມນັ້ນເອງນະ. ອານິສົງເກີດຈາກການຮັກສາສິນຂໍ້ທີສາມໄດ້ ກໍເປັນເຫດໃຫ້ຄອບຄົວນີ້ມີຄວາມສຸກ ແຕ່ງງານກັນເປັນຄອບຄົວກັນ ແລ້ວກໍຢູ່ຢ່າງອົບອຸ່ນນະ. ເປັນຄອບເປັນຄົວອີ່ຫຼີວ່າ ແຕ່ວ່າມັນຄອບມັນຄົວ. ໂດຍ. ອັນນີ້ມັນບໍ່ຄອບບໍ່ຄົວເລີຍ ມັນແຕກ. ໂດຍ ມັນແຕກ. ມັນບໍ່ຢູ່ໃນຂອບເລີຍ. ໂອ້ ສະແດງວ່າສຳຄັນເດີ ການຮັກສາສິນ. ໂດຍ. ຢ່າໄດ້ມອງຂ້າມເດັດຂາດ ມີໂອກາດ ມີເວລາ ມີຈັງຫວະໃນຊີວິດ ບໍ່ແມ່ນວ່າເຮົາຊິເຮັດແຕ່ວຽກແຕ່ງານເນາະ ພຸດທະບໍລິສັດ ກໍຫາໂອກາດຫາຈັງຫວະເຂົ້າມາ. ໂດຍ. ຖ້າມັນຮັກສາສິນຍາກຢູ່ເຮືອນ ກໍມາຮັກສາຢູ່ວັດເນາະ. ໂດຍ. ຮັກສາຢູ່ວັດກໍສະບາຍສະບາຍ ຄ່ອຍໆລົດລະເລີກໄປນະ. ຂໍໃຫ້ມີໂອກາດມີເວລາວ່າຈະໄປຮັກສາສິນນີ້ ເພາະມັນສຳຄັນທີ່ສຸດເນາະ. ໂດຍ. ນະ ບັດນີ້ສິນຂໍ້ທີສີ່ເດ້ ຂ້ານ້ອຍ ເຊັ່ນວ່າເຮົາເວົ້າຕົວະເວົ້າມຸສານີ້ ໂທດມັນຊິເປັນຈັ່ງໃດເນາະ ຂ້ານ້ອຍ ແລ້ວກໍຄຸນອານິສົງເຮົາຊິໄດ້ແບບໃດແດ່ ຖ້າເຮົາຮັກສາໄດ້? ເນາະ ຄັນໂທດກະໜັກສຸດກະໄປອະບາຍ ຂ້ານ້ອຍ. ໄປອະບາຍ ທຸກຄະຕິ ທຸກຄະຕິ ວິນິບາດນະລົກ. ໂອ້ ບໍ່ທຳມະດາ. ຄັນວ່າອານິໂທດ ຖ້າວ່າກັບອານິສົງເດ້ ຄັນຮັກສາໄດ້ຂໍ້ທີສີ່ ກັບມາເກີດເປັນມະນຸດເນາະ. ໂດຍ. ອັນນີ້ກໍແນ່ນອນແລ້ວ ເພິ່ນວ່າຊິໄດ້ເພື່ອນ ເພື່ອນຈິງຫັ້ນນະ ເພື່ອນແທ້. ເພື່ອນແທ້ເພື່ອນຈິງ. ເພື່ອນແທ້ ເພື່ອນ ບໍ່ແມ່ນເພື່ອນທຽມ. ບໍ່ຖືກໃຜຫຼອກລວງເນາະ. ແມ່ນແຫຼະ ເຮັດຫຍັງກໍບໍ່ມີໃຜມາຕົ້ມມາຕົວະມາຫຼອກລວງ ມາສໍ້ໂກງຈັ່ງຊີ້. ໂອ້ ເຮັດທຸລະກິດການງານ ຄອບຄົວກະ ຄັນວ່າໄດ້ສາມີ ສາມີທີ່ດີ ໄດ້ພັນລະຍາກັບພັນລະຍາທີ່ນັ້ນແຫຼະ ທີ່ດີ ລູກທີ່ດີ ຄັນບໍລິວານເດ້ ກັບບໍລິວານເຊື່ອຟັງ. ບໍລິວານທີ່ດີ ບໍລິວານເຊື່ອຟັງ ເຊື່ອຖ້ອຍຟັງຄຳ ເພາະວ່າອານິສົງຂອງການຮັກສາຂໍ້ທີສີ່ໄດ້ ບໍ່ຕົວະ ເວົ້າແຕ່ຄວາມຈິງ ເວົ້າມີເຫດມີຜົນຈັ່ງຊີ້. ຄັນວ່າຕົວະ ເປັນຈັ່ງໃດແຫຼະ? ຍິ່ງການເຮັດທຸລະກິດການງານນີ້ຍິ່ງສຳຄັນເລີຍເນາະ. ຄັນເປັນທຸລະກິດກໍຖືກເຂົາ ນັ້ນແຫຼະ ສໍ້ໂກງບໍ? ສັດຈະ ເອີ້ນວ່າສັດຈະ. ມີ ຍັງມີບໍລິວານເຂົາກໍບໍ່ເຊື່ອຟັງ. ຄອບຄົວກໍຄືວ່າບໍ່ຄ່ອຍໄປແນວທາງດຽວກັນກັນເນາະ ເວົ້າກໍນັ້ນແຫຼະ ຕັກເຕືອນກໍຍາກ ຄັນວ່າຄົນທີ່ວ່າຮັກສາມັນກໍງ່າຍກັນເນາະ. ໂອ້ ສະແດງວ່າການທີ່ຄົນອື່ນບໍ່ເຊື່ອຟັງເຮົານີ້ ໃຫ້ເຂົ້າໃຈວ່າເຮົາບໍ່ຕ້ອງໄປນ້ອຍເນື້ອຕ່ຳໃຈເນາະ. ສະແດງວ່າມັນອາດຈະກ່ຽວກັບການທີ່ເຮົາຮັກສາສິນຂໍ້ນີ້ບໍ່ເຕັມທີ່ນະ ຫຼືວ່າບໍ່ຮັກສາສິນຂໍ້ນີ້ເລີຍ. ເຮົາເຄີຍຜິດສິນຂໍ້ນີ້ວ່າຊັ້ນຊະ. ແນ່ນອນແລ້ວ ຄັນໃນສັງສາລະວັດນີ້ ເຮົາອາດຈະບໍ່ ສ່ວນມາກກໍຈະຜິດນັ້ນແຫຼະ ສ່ວນຫຼາຍ. ແຕ່ວ່າບາງທີພໍ່ແມ່ເວົ້າໃຫ້ລູກ ລູກບໍ່ຟັງກໍໄດ້ ກ່ຽວບໍ່ກັນເດ້? ກ່ຽວກັນ. ມີສ່ວນເດ້ເນາະ. ມີສ່ວນ. ບາງທີພໍ່ແມ່ກໍຕ້ອງມາສຳຫຼວດເບິ່ງເຈົ້າຂອງນຳເດ້ເນາະ ສຳຫຼວດວ່າເລື່ອງສິນເລື່ອງທຳ. ແມ່ນ. ເປັນຫຍັງເຮົາຈຶ່ງວ່າມີລູກ ມີຫຼານ ມີບໍລິວານ ເຂົາຄືບໍ່ເຊື່ອຖ້ອຍຟັງຄຳ? ນັ້ນແຫຼະ. ມັນເກີດຈາກຫຍັງເນາະ? ຈົ່ມຊໍ້ຈົ່ມແດງ ຈົ່ມຫຼາຍຂະໜາດເລີຍນະ. ຄຳເປັນປະໂຫຍດກໍດີ ຄຳໜ້າຟັງກໍດີ ແຕ່ວ່າເຂົາກໍຍັງບໍ່ເຊື່ອຟັງ. ສະແດງວ່າ ໂອ້ ໂທດຂອງການທີ່ເຮົາໄດ້ຜິດສິນຂໍ້ທີສີ່ ເມື່ອເຮົາເຫັນໂທດໃນການເຮັດຜິດແມ່ນບໍ່ ເຮົາຕ້ອງສະມາທານ. ນີ້ແຫຼະ ປັດຈຸບັນນັ້ນແຫຼະ ສະມາທານຊິບໍ່ໃຫ້ຜິດແລ້ວ. ພົບຕໍ່ໄປ ຖ້າມັນສົ່ງຜົນມັນກະງ່າຍກວ່າໜ້ອຍ. ກໍຈະບໍ່ໄດ້ເຈີຄົນປະເພດນີ້. ໂດຍ ພະຍາຍາມຮັກສາມັນແຫຼະ. ບາງຄົນຄິດວ່າ ໂອ້ຍ ບໍ່ໄດ້ດອກ ມັນຍາກຊີ້ນະ ຄົງບໍ່ມີໃຜຮັກສາແລ້ວໃນໂລກນີ້ນະ. ໂດຍ ແລ້ວບາດນີ້ນະ ບາງຄົນກໍ ເຂົາຈະມີມຸມມອງວ່າ ເອ ສ່ວນຫຼາຍມັນກະລູກຫຼານບໍ່ຄ່ອຍຟັງພໍ່ແມ່ດອກຊີ້ນະ. ຈຶ່ງວ່າມີໂຮງຮຽນ ມີຄູ ມີອາຈານສອນນີ້ ຄູກໍພະຍາຍາມເວົ້າ ພໍ່ແມ່ກໍພະຍາຍາມເວົ້າຊີ້ນະ. ຫຼືວ່າມັນບໍ່ມີເລີຍບໍ່ວ່າທີ່ວ່າລູກຟັງພໍ່ແມ່ນີ້ ມັນໜ້າຈະມີບໍ່ລະ? ມີ ມີ ບໍ່ແມ່ນຊິທັງໝົດແມ່ນບໍ່ລະ? ບໍ່ ບໍ່ ສ່ວນໜຶ່ງ ແຕ່ວ່າຄ່ອນຂ້າງສ່ວນຫຼາຍບໍ່ ເຂົາເຈົ້າວ່າ ສ່ວນຫຼາຍ ບໍ່ຄ່ອຍຟັງຄວາມພໍ່ແມ່ແມ່ນບໍ່? ຈຶ່ງເປັນເຫດໃຫ້ໜັກຄູອາຈານຊີ້ນະ. ຈິງໆມັນກໍມີຢູ່ເນາະ ແມ່ນບໍ່ລະ? ມີ ມີ ບາງຄອບຄົວມີໄດ໋ເນາະ ແບບເຊື່ອຖອຍຟັງ ແມ່ນໆ ບາງຄອບຄົວ ບາງບຸກຄົນ ທີ່ເປັນເຈົ້າໃຫຍ່ນາຍໂຕພຸ້ນນະ. ແຕ່ວ່າມັນກໍກັ່ນກອງເນາະ. ໂດຍ ເພິ່ນຮັກສາໄດ້ສິນຂໍ້ນີ້ວ່າຊັ້ນໄປ. ຄ້າຍໆວ່າ ທາດມັນເຂົ້າກັນດ້ວຍທາດກໍໜ້ອຍ. ຄັນຄົນນີ້ກໍມັກເຄີນຮັກສາສິນຈັ່ງຊີ້ ກໍຢາກໄປໃນນີ້ແຫຼະ ໄປນຳກັນກໍໜ້ອຍ. ຄົນທີ່ຢາກຟັງທຳກໍໄປນຳກັນ ຄົນຢາກຖວາຍທານກໍໄປແນວທາງດຽວກັນ ມັນງ່າຍ. ເພາະວ່າໄດ້ເຮັດຄ້າຍໆຄືກັນກັນເນາະ ເຮັດແນວທາງດຽວກັນ ມັກແບບດຽວກັນ ເຮັດແບບດຽວກັນ ເຮັດແບບດຽວກັນ. ບໍ່ຕ້ອງບອກຫຼາຍຫັ້ນນະ ແຄ່ໄດ້ຍິນໄດ້ຟັງ ໃຈມັນກໍນ້ອມໄປລະ. ສະນັ້ນສິນຂໍ້ນີ້ກໍສຳຄັນ. ສະນັ້ນຄົນເຮົາຄວນມີສັດຈະເນາະ ຄົນອື່ນຈະໄດ້ເຊື່ອຖອຍຟັງຄວາມ ຫຼືວ່າເຮົາເວົ້າຫຍັງກະ ຄົນອື່ນກໍຈະຕັ້ງໃຈຟັງ ສັກສິດ ປະຕິບັດຕາມທັນທີ. ເໝືອນຈັ່ງຊັ້ນ ຫົວໜ້າ ນີ້ເປັນຫົວໜ້ານີ້ ເຮົາສັ່ງອີ່ຫຍັງນີ້ ເຮົາຢາກໃຫ້ຄົນອື່ນຮັບຜິດຊອບໝົດລະ ເຮັດຕາມຊີ້ນະ. ແຕ່ບັງເອີນວ່າມັນບໍ່ເຮັດຕາມ ມັນກໍສະແດງວ່າມັນຕ້ອງເປັນກ່ຽວກັບສິນຂໍ້ນີ້ແຫຼະ. ສະນັ້ນພະຍາຍາມຮັກສາສິນຂໍ້ນີ້ໃຫ້ໄດ້ນະ. ເອົາລະ ສິນຂໍ້ຫ້ານີ້ກໍຄືກ່ຽວກັບການດື່ມນ້ຳເມົາສຸລາເມໄລ ຕະຫຼອດເຖິງເຄື່ອງມຶນເມົາທຸກຊະນິດ ຢາຫວ່ານ ຢາຫຍັງຕ່າງໆຫັ້ນນະ ສູບຢາໝອກຢາມ້າເປັນຕົ້ນເນາະ. ຈັ່ງຊີ້ນະ ຕະຫຼອດເຖິງມຶນເມົາ ມັນມີໂທດແນວໃດເນາະ ພະອາຈານ? ແລ້ວມັນມີຄຸນແນວໃດແດ່ ຖ້າເກີດວ່າເຮົາຮັກສາສິນຂໍ້ນີ້ໄດ້ນະ? ຫຼືວ່າບາງຄົນບອກວ່າ ເຖິງແມ່ນວ່າຂ້ານ້ອຍນີ້ບໍ່ຄ່ອຍມີເວລາຮັກສາສິນຂໍ້ນີ້ນະ ແຕ່ວ່າມີສະເພາະເຂົ້າພັນສາ ງົດເຫຼົ້າເຂົ້າພັນສາ ມັນກໍຊິພໍໄດ້ອານິສົງຢູ່ບໍ່ຂ້ານ້ອຍ? ໄດ້ຂ້ານ້ອຍ. ຮັກສາສິນຈະຮັກສາຄືນວ່າຊົ່ວໂມງໜຶ່ງ 10 ນາທີ ມັນກໍໄດ້ສ່ຳນັ້ນຂ້ານ້ອຍ ອານິສົງ ກໍຍັງດີເນາະ ກໍຍັງດີ. ຫຼືວ່າຕັ້ງໃຈສະມາທານວ່າ ເຂົ້າພັນສາ 3 ເດືອນ ຄູບາອາຈານເພິ່ນຈຳພັນສາພາຍໃນ 3 ເດືອນ ຂ້ານ້ອຍກໍຂໍນັ້ນແຫຼະ ສະມາທານຄືພໍ່ແມ່ຄູບາອາຈານ ຂ້ານ້ອຍຈະຮັກສາພາຍໃນ 3 ເດືອນ. ໂອ້ ດີເດ້ຂ້ານ້ອຍ. ຖ້າຄິດໄດ້ແບບນີ້ ຢາກເຮັດແບບນີ້ ກໍຖືວ່າດີທີ່ສຸດລະ. ດີ ດີ ສະແດງວ່າດີກວ່າບໍ່ເຮັດເລີຍເນາະ. ດີກວ່າບໍ່ເຮັດ ນ້ອຍໆໜຶ່ງກໍບໍ່ເຮັດເລີຍບາງຄົນນະ ສົມມຸດວ່າ. ໂອ້ ອັນນີ້ບໍ່ ຖືວ່າຍັງດີເດ້ ຄົນທີ່ວ່າຍັງມີຄວາມຄິດຈັ່ງຊີ້ນະ. ໂດຍ ໆ ບໍ່ເຮັດຕະຫຼອດ ແຕ່ວ່າຫາໂອກາດຫາເວລາ ຈັງຫວະ ເອົາຈັກ 3 ເດືອນນີ້ກໍຍັງດີຊີ້ນະ. ນີ້ນະ ສະແດງວ່າຍັງດີນະ ຢ່າໄປວ່າເພິ່ນໄດ໋ ເຊັ່ນວ່າ ໂອ້ຍ ງົດເຫຼົ້າເຂົ້າພັນສານີ້ ມັນບໍ່ແມ່ນຊາວພຸດ ບາງຄົນ ໂອ້ຍ ເວົ້າແຮງໂພດເນາະ. ບາງຄົນກໍໄປວ່າເພິ່ນຊີ້ນະ ໂອ້ຍ ມັນພໍກະເທີນຊີ້ນະ. ໂອ້ຍ ກໍດີເດ້ເນາະ ດີກວ່າຄົນບໍ່ເຮັດຫຼາຍ ຄັນຊິທຽບ. ຄົນທີ່ເຂົາບໍ່ທັນອັນ ຂ້ານ້ອຍແຂງແຮງກັນນະ ເອີ້ນວ່າ ສັດທາເຂົາມັນຍັງບໍ່ທັນແຂງແຮງ. ແມ່ນ ເລີ່ມຈາກເອີ້ນວ່ານ້ອຍໆກ່ອນແຫຼະ ຂອງນ້ອຍໄປຫາຂອງຫຼາຍກ່ອນ. ການທີ່ເຂົາມີຈິດ ເລີ່ມວ່າຢາກເຮັດແບບນັ້ນ ຂ້ານ້ອຍວ່າເລີ່ມດີແລ້ວເດ້. ໂດຍ ຈາກເມື່ອກ່ອນນີ້ບໍ່ຢາກຮັກສາເລີຍ ບໍ່ຢາກປະຕິບັດເລີຍ. ໂອ້ ຂ້ານ້ອຍເຮັດບໍ່ໄດ້ດອກແບບນີ້ນີ້ ອັນນີ້ມັນເປັນຊີວິດຄາລະວາດ ຕ້ອງເຮັດແບບນີ້ເດ້ ຕ້ອງເຂົ້າສັງຄົມ. ແຕ່ຄັນໄປເວົ້າໃນຫຼັກສາສະໜາຂ້ານ້ອຍ ພຸດທະເຈົ້າກໍບອກວ່າໂທດໜັກ ຜິດສິນຂໍ້ທີຫ້າກໍອະບາຍ ທຸກຄະຕິ ວິນິບາດ ນະລົກ. ຖ້າມາເກີດເປັນມະນຸດເດ້ ເປັນຈັ່ງໃດລະເພິ່ນວ່າ ເປັນຄົນຫຍັງລະ ເປັນບ້າຊີ້ນະ. ປັນຍາອ່ອນ. ໂທດເກີດຈາກການດື່ມສຸລາຂອງມຶນເມົາເນາະ. ໂດຍ ຂອງມຶນເມົາ ຢາເສບຕິດທຸກຢ່າງນັ້ນ ທີ່ເປັນຂອງມຶນເມົາແຫຼະ ເປັນຄົນທີ່ບໍ່ຄ່ອຍມີປັນຍາ. ໂດຍ ບໍ່ຄ່ອຍມີສະຕິປັນຍາ ບໍ່ຄ່ອຍມີ. ມັນບັ່ນທອນກຳລັງສະຕິປັນຍາ ບັ່ນທອນແລ້ວກະ ເປັນບ້ານຳບໍ່ຄະນະ? ເປັນ ໂດຍ. ໂອ້ ສະແດງວ່າຄົນເປັນບ້າໃນໂລກນີ້ກໍເກີດຈາກຕົວນີ້ກໍ ກະສ່ວນໜຶ່ງເນາະ ສ່ວນໜຶ່ງຂະນ້ອຍ. ໂອ້ ອາດຈະມີ ເປັນບ້າເສຍຈິດ ເປັນໃບ້ກໍແມ່ນບໍ່? ເປັນໃບ້ນີ້ກໍໜ້າ ຄັນ ມີສ່ວນບໍ່? ກໍບໍ່ແນ່ໃຈວ່າມັນຊິສົງເຄາະດຽວກັນບໍ່. ຂະນ້ອຍກໍ ແຕ່ວ່າເປັນ ອາດຈະມີຫຼາຍເຫດປັດໄຈເນາະ. ກໍວ່າຄົນບໍ່ມີປັນຍາ ຫຼືວ່າປັນຍານ້ອຍ ຫຼືວ່າສາມປັນຍານີ້ກໍໜ້ອຍ. ຕາມໄປເບິ່ງວ່າ ຫຼັກໆເນາະ. ຫຼັກໆນີ້ ຫຼືຢ່າງອື່ນອາດຈະສົງເຄາະໄດ້ ກໍອາດຈະເປັນໄປໄດ້ເດ້. ອັນນີ້ເພິ່ນວ່າ ຮຽນໜັງສືກໍບໍ່ຄ່ອຍໄດ້ ກໍໜ້ອຍ ຄືຊຸມື້ເຫັນບໍ່? ຮຽນໜັງສືກໍ ໂອ້ ບາງຄົນກໍຮຽນຍາກ ຍາກເດ້ ຂ້ານ້ອຍ ບໍ່ເຂົ້າໃຈ. ຮຽນມາຫຼາຍປີກໍຍັງບໍ່ສາມາດທີ່ຈະທຳຄວາມເຂົ້າໃຈ ໂດຍສະເພາະໃນວິຊາທາງທຳ ຂ້ານ້ອຍ. ຟັງເລື່ອງທຳ ເລື່ອງນັ້ນລະ ຄຳສອນມັນຄືວ່າຍາກ ບາງຄົນຟັງແລ້ວກໍຍັງບໍ່ເຂົ້າໃຈ. ແຕ່ບາງຄົນໄດ້ຟັງຄັ້ງໜຶ່ງສອງຄັ້ງກໍຟັງເຂົ້າໃຈ ສັດທາມັນເກີດ ແລ້ວກໍຢາກນ້ອມນຳຈະເລີນໄປຍິ່ງໆຂຶ້ນໄປ ຂ້ານ້ອຍ. ແຕ່ບາງຄົນກໍຍັງໄດ້ຮຽນໜັງສືກໍບໍ່ຄ່ອຍ ບໍ່ຄ່ອຍເກັ່ງ ບໍ່ຄ່ອຍເກັ່ງ. ຄັນພາສາບ້ານໆກໍເພິ່ນວ່າຫຍັງແຫຼະ ຫຼາຍປີກໍຍັງຢູ່ຫ້ອງເກົ່າຢູ່. ໂດຍ ມີແບບນີ້ເດ້. ອັນນີ້ຄືໂທດຂອງການຄືນັ້ນແຫຼະ ຜິດສິນຂໍ້ທີຫ້າ. ມີສ່ວນ ມີສ່ວນເນາະ. ນີ້ມັນມີເຫດມີປັດໄຈ. ເອົາລະ ອັນນີ້ກໍຄືກ່ຽວກັບສິນຄ່າວໆເນາະ. ໂດຍ. ພໍສັງເຂບ ພໍສັງເຂບ ເພາະວ່າເຊື່ອວ່າໄດ້ຍິນໄດ້ຟັງມາຫຼາຍແຫຼະນະ. ອັນນີ້ກໍໄດ້ທົບທວນແງ່ມຸມ ກໍທີ່ຄູບາອາຈານສົນທະນາກັນນີ້ກໍມາຈາກຕຳລາຄຳພີນັ້ນແຫຼະເນາະ ພະໄຕປິດົກອັດຖະກະຖາດີກາ ໂດຍ ຕາມທີ່ພະສາສະດາເພິ່ນກ່າວໄວ້ ແຕ່ພຽງແຕ່ວ່າເຮົາບໍ່ໄດ້ອ້າງອີງ ເຮົາບໍ່ໄດ້ຍົກວ່າຢູ່ໃສຢູ່ໃສເດ້. ໂດຍ ໂດຍ ບໍ່ໄດ້ເອົາອັນຫົວຂໍ້ມາຍົກວ່າ ແມ່ນແຫຼະ ມັນມາຈາກພະສູດ ສູດນີ້ ໂດຍ ຊາດົກເລື່ອງນີ້ ຕອນນີ້ ອັນນີ້ໃສ່ສັບແບບ ໂດຍ ເອີ້ນວ່າກັ່ນກອງແບບບົດສົນທະນາ ແບບສົນທະນາແບບບ້ານໆ ກັນໜ້ອຍ ສົນທະນາແບບບ້ານໆ ໃຊ້ພາສາບ້ານ ໆ ໂດຍ ເຮົາບໍ່ໄດ້ໃສ່ສັບວິຊາການ. ຕ້ອງຍົກບາລີບໍ່ ແມ່ນໆ ພະໄຕປິດົກເຫຼັ້ມນີ້ ຂໍ້ນີ້ ເທົ່ານີ້ ແມ່ນໆ ອັນນີ້ກໍເລີຍມາສົນທະນາແບບເພິ່ນວ່າບ້ານໆ ໂດຍ ຄົນກໍສາມາດຟັງໄດ້. ແມ່ນ ໆ ຄົນມີພື້ນຖານ ຄົນບໍ່ມີພື້ນຖານ ຄັນຄົນທີ່ເພິ່ນມີພື້ນຖານ ເພິ່ນມີຂໍ້ມູນຫຼາຍ ເພິ່ນກໍແຄ່ຍົກຫົວຂໍ້ເຂົາໜ້ອຍ ເພິ່ນກໍເຂົ້າໃຈລະ. ຄົນທີ່ໄດ້ອ່ານເນາະ ໂດຍ ໄດ້ອ່ານແລ້ວ ພະໄຕປິດົກຫຼາຍໆ ໄດ້ຟັງຄູບາອາຈານຫຼາຍໆ ນີ້ກໍງ່າຍສຳລັບເພິ່ນ ອຸປະນິໄສຂອງເພິ່ນກໍ ໂດຍ ແຕ່ຄົນທີ່ເຂົາບໍ່ມີພື້ນຖານນີ້ກໍຕ້ອງອາໄສສັບທີ່ມັນງ່າຍໆ ເຂົາໜ້ອຍ. ແມ່ນ ເຂົ້າໃຈ. ເວົ້າເລື່ອງສິນກໍປະມານນີ້ເນາະ. ຕໍ່ໄປກ່ຽວກັບການພາວະນາເນາະ ພາວະນາ ພາວະນາ ກໍຫຼາຍຄົນໄດ້ຍິນຄຳນີ້ນະ ບາງຄົນບໍ່ຄ່ອຍເຂົ້າໃຈເດ້ ເຂົາໄດ້ ຄຳວ່າພາວະນາມັນເປັນຈັ່ງໃດ? ຄຳວ່າພາວະນານີ້ຈະເລີນກຳມະຖານຫັ້ນບໍ? ບາງຄົນໜັກເຂົ້າໄປອີກ ເຂົ້າປະລິວາສະກຳບໍ? ພາວະນານີ້ນະ ຂ້ານ້ອຍ ໂດຍ ຢາກໃຫ້ອາຈານຊ່ວຍໆກັນເນາະ ເພາະສົນທະນາກັນມື້ນີ້ນະ ມາເວົ້າເລື່ອງພາວະນາໂດຍສັງເຂບ ກໍບໍ່ໄດ້ລາຍລະອຽດນະ ພໍໃຫ້ເຂົ້າໃຈປະເດັນຫຼັກໆ ຈັ່ງຊີ້ນະ. ຄຳວ່າພາວະນາ ຂ້ານ້ອຍ ນິມົນຂ້ານ້ອຍ ມັນເປັນຈັ່ງໃດເນາະ ຂ້ານ້ອຍ? ພາວະນາກະ ຄັນເວົ້າສັບເຂົ້າໃຈເນາະ ອັນນີ້ຂ້ານ້ອຍໃຊ້ເອງໃນສັບຂອງຂ້ານ້ອຍເດ້. ໂດຍ ເພິ່ນວ່າ ພາວະນາກໍມີສອງເນາະ ຂ້ານ້ອຍ ເພິ່ນວ່າ ທີ່ເຮົາຈະໄດ້ຍິນວ່າຈະເລີນຫຍັງເກາະ ສະມາທິ ສະມະຖະພາວະນາ ສະມະຖະ ຫຼືວ່າ ວິປັດສະນາ ຈະເລີນວິປັດສະນາເນາະ. ອັນນີ້ ແຕ່ວ່າພາວະນານັ້ນເປັນສັບກາງໆ ກັນ ແມ່ນ ໆ ແລ້ວກໍຕ້ອງແຍກອີກ ຈະເລີນສະມາທິບໍ່ ຫຼືວ່າຈະເລີນອັນ ພາວະນານີ້ມັນແປວ່າຈັ່ງໃດກ່ອນ ຂ້ານ້ອຍ? ພາວະນາແປວ່າ ຊາວໂລກເຂົ້າໃຈຈັ່ງໃດ? ເຮັດໃຫ້ຫຍັງເກາະ ເຮັດໃຫ້ຈະເລີນ ຈະເລີນ ເຮັດກະທຳໃຫ້ຈະເລີນ ທັງກາຍ ວາຈາ ໃຈ ທັງກາຍ ທັງວາຈາ ທັງໃຈ ໃຫ້ ຈາກທີ່ບໍ່ມີໃຫ້ມີ ຈາກເກີນໃຫ້ຈະເລີນກໍຄືວ່າ ໃຫ້ມັນດີຂຶ້ນ ໃຫ້ມັນດີຂຶ້ນ ພັດທະນາຂຶ້ນ ພັດທະນາຂຶ້ນ ເຂົ້າໃຈຂຶ້ນ ຈັ່ງຊີ້ນະ ເກີນ ໄປໃນທາງທີ່ດີເນາະ. ໂດຍ ຄັນອຸປະມາຕົ້ນໄມ້ກໍງ່າຍ ຂ້ານ້ອຍ ຈາກຕົ້ນທີ່ມັນນ້ອຍໆ ຈັ່ງຊີ້ນະ ເຮັດຈັ່ງໃດໃຫ້ມັນຈະເລີນເຕີບໂຕ ຂ້ານ້ອຍ? ໂອ້ ຕ້ອງໃສ່ປຸ໋ຍໃສ່ຝຸ່ນເນາະ. ໂດຍ ຕ່າງ ໆ ນີ້ແຫຼະເພິ່ນວ່າພາວະນາ ແບບນີ້ ນີ້ກໍເປັນສັບບ້ານໆ ເລີຍ ເຂົ້າໃຈເລີຍນະ. ໂດຍ ເວົ້າຈັ່ງຊີ້ເຂົ້າໃຈເລີຍນະ. ກໍຄືເຮົາ ຄຳວ່າພາວະນາເນາະ ພະອາຈານເພິ່ນໃຫ້ຄວາມໝາຍ ກໍຄືການພັດທະນາ ຫຼືວ່າການຈະເລີນ ເຮັດໃຫ້ມັນຍິ່ງໆຂຶ້ນໄປ. ຍົກຕົວຢ່າງຕົ້ນໄມ້ ເຊັ່ນວ່າແຕ່ກ່ອນມັນກໍນ້ອຍໆ ເຮັດຈັ່ງໃດມັນຈຶ່ງຊິໃຫຍ່? ເຮົາກໍຕ້ອງຫົດນ້ຳ ໃສ່ປຸ໋ຍ ໃສ່ຝຸ່ນ ຫຍັງຕ່າງ ໃສ່ປຸ໋ຍນະ. ກໍເຊັ່ນດຽວກັນ ໃນທີ່ນີ້ໝາຍເຖິງວ່າ ພາວະນາເພິ່ນກໍບອກວ່າເປັນສັບກາງໆ. ຖ້າແຍກໄປອີກກໍມີສອງຢ່າງ ກໍຄືສະມະຖະພາວະນາ ກໍຄືການພັດທະນາ ການຈະເລີນໃຫ້ມັນໄປໃນທາງທີ່ເຮັດໃຫ້ກາຍ ວາຈາ ໃຈນີ້ມັນສະຫງົບຊີ້ນະ. ແລ້ວກໍໄປໃນທາງວິປັດສະນາພາວະນາ ຄືເຮັດຈັ່ງໃດຈິດໃຈຂອງເຮົານີ້ມັນຈຶ່ງຊິບໍ່ມືດບອດ ຈຶ່ງຊິທຳລາຍອະວິດຊາຄວາມມືດບອດໃຫ້ມັນແຈ່ມແຈ້ງ ແບບນີ້ເປັນຕົ້ນນະ ດ້ວຍການຝຶກກຳມະຖານເນາະ ຂ້ານ້ອຍເນາະ. ວິປັດສະນານີ້ຕ້ອງຮຽນໄຕລັກເນາະ. ສະມະຖະນີ້ ໂອ້ ມີຫຼາຍຢ່າງເນາະ 40 ຢ່າງເພິ່ນບອກ 40 ຢ່າງ. ມີຫຍັງແດ່ຂ້ານ້ອຍ? ພຸດທານຸສະຕິ 10 ໂດຍ ແລ້ວກະອະສຸພະ 10 ກະສິນ 10 ໂດຍ ຫຍັງອີກ? ກາຍະ ອັບປະມັນຍາສີ່ບໍ່? ໂດຍ ແລ້ວກະຫຍັງອີກ? ກາຍະຄະຕາສະຕິ ກາຍະຄະຕາສະຕິ ຈະຕຸທາຕຸວັດຖານຳເນາະ. ໂດຍ ແ ລ້ວກະອາຫາເຣປະຕິກູລະສັນຍາ ໂດຍ ນີ້ປະມານ ອານາປານະສະຕິ ໂດຍ ຈັ່ງຊີ້ ກະເປັນອຸບາຍເຮັດໃຫ້ສະຫງົບເນາະ. ໂດຍ ເຊັ່ນວ່າເຮົາຈະເລີນອານາປານະສະຕິ ສ່ວນຫຼາຍຊາວພຸດກໍຈະນິຍົມ. ໂດຍ ໂດຍ ນິຍົມ. ຂ້ານ້ອຍຮູ້ສຶກວ່າ ຂ້ານ້ອຍເບິ່ງຫຼາຍໆບ່ອນນີ້ ເຂົາເຈົ້າຈະນິຍົມອານາປານະສະຕິ. ໂດຍ ເຂົາເຈົ້າຈະມັກຈະເລີນຕົວນີ້ ເປັນເຮັດໃຫ້ຈິດໃຈສະຫງົບໄວ ເຂົາເຈົ້າວ່າ. ໂດຍ ດີໆ ເຊິ່ງຄວາມຈິງໃຫ້ເຂົ້າໃຈວ່າມັນມີຫຼາຍອຸບາຍທີ່ເຮັດໃຫ້ມີສະຕິ ບໍ່ລະຄັນນະ? ໂດຍ ໂດຍ. ໂດຍການກຳນົດລົມຫາຍໃຈເປັນຕົ້ນ ຫຼືລະນຶກເຖິງອັນນະ ຄຸນຂອງພະພຸດ ພະທຳ ພະສົງ ແບບນີ້ເປັນຕົ້ນເນາະ. ໂດຍ. ເຮັດໃຫ້ມີຄວາມສະຫງົບ ເພາະວ່າປົກກະຕິ ຖ້າເຮົາບໍ່ພາວະນາ ສົມມຸດວ່າບໍ່ພາວະນາ ສົມມຸດວ່າແຄ່ໃຫ້ທານ ສົມມຸດວ່ານະ ພຸດທະບໍລິສັດເຮົານີ້ນະ ລຳພັງໃຫ້ທານ ຮັກສາສິນ ແຕ່ຍັງບໍ່ທັນໄດ້ພາວະນາເລີຍ ກໍຖືວ່າຍັງບໍ່ທັນສະຫງົບປານໃດເດ້. ເຮົາຈະສັງເກດບໍ່ ຄົນໃດ? ໂດຍ ກໍໄດ້ໃນລະດັບໜຶ່ງ ສິນນີ້ກໍຖືວ່າໄດ້ໃນລະດັບຫຼາຍແຫຼະ. ໂດຍ ຖືວ່າຫຼາຍເຕີບແລ້ວເດ້. ໂດຍ ກາຍວາຈານີ້ເລີ່ມສະຫງົບຫຼາຍແລ້ວ. ໂດຍ ແຕ່ຍັງບໍ່ ອັນນ່າ ຈິດໃຈຫັ້ນນະ. ໂດຍ ເພາະວ່າທັງນີ້ທັງນັ້ນນີ້ ຢ່າລືມວ່າສິນນີ້ມັນກໍຈະມີຈະຕຸປະລິສຸດທິສິນອີກເນາະ. ໂດຍ ນະ ມາໜຶ່ງໃນນັ້ນຄືວ່າອິນທະລິຍະສັງວະລະສິນ ມັນຕ້ອງຢ່າງລົງເລິກກ່ຽວກັບສະມະຖະນຳ. ໂດຍ ເພາະສິນຕົວນີ້ມັນຈະສຳເລັດດ້ວຍສະຕິຫຍັງແບບນີ້ເປັນຕົ້ນນະ. ໂດຍ ມັນກໍຕ້ອງອາໄສສະມະຖະໄປນຳ. ສະແດງວ່າຖ້າເຮົາມີການພາວະນາ ມັນກໍເປັນເຫດໃຫ້ ມັນກໍຈະຊ່ອຍອີກບໍ່ ແມ່ນບໍ່ ຂ້ານ້ອຍ? ເມື່ອເຮົາມີປັນຍານີ້ກໍເປັນເຫດໃຫ້ສິນນີ້ກໍມີໄປນຳເດ້. ຈຳພະສູດໄດ້ບໍ່ວ່າ ມັນຈະມີສູດໜຶ່ງນະ ທີ່ພະສາສະດາເພິ່ນວ່ານະ ປັນຍາຢູ່ໃສ ສິນຢູ່ທີ່ນັ້ນ. ໂດຍ ສິນຢູ່ໃສ ປັນຍາຢູ່ທີ່ນັ້ນ. ເອະ ບາງຄົນກໍສົງໄສວ່າສະມາທິບໍ່ມີ ເປັນອັນວ່າກ່າວແລ້ວ. ໂດຍ ເພາະເມື່ອມີສິນກໍເປັນໃຫ້ເຂົ້າໃຈວ່າມັນມີສະມາທິນັ້ນແຫຼະຕາມມາ. ສຳມາສິນກໍເປັນປັດໄຈໃຫ້ເກີດສຳມາສະມາທິ ແລ້ວກໍສຳມາປັນຍາ ບໍ່ ຂ້ານ້ອຍ? ໂດຍ ກໍສະແດງວ່າ ຖ້າມີປັນຍາ ການພາວະນາກໍເປັນເຫດໃຫ້ ຫຼັກໆກໍຄືມຸ່ງໝາຍເຖິງ ເຮັດຈັ່ງໃດໃຫ້ຈິດໃຈສະຫງົບ ແລ້ວກໍເກີດປັນຍາ. ໂດຍ ອາໄສຄວາມສະຫງົບນັ້ນແຫຼະໃນການຕໍ່ຍອດໃຫ້ ເຮັດໃຫ້ເກີດປັນຍາ ບໍ່ ຂ້ານ້ອຍ? ໂດຍ ແລ້ວບັດນີ້ເມື່ອມີປັນຍາແລ້ວກໍ ຄົນມີປັນຍາກໍເປັນເຫດໃຫ້ຢາກຮັກສາສິນ ບໍ່ ຂ້ານ້ອຍ? ແມ່ນ ເປັນເຫດໃຫ້ຮູ້ຈັກໃຫ້ທານ ເປັນເຫດໃຫ້ຮູ້ຈັກຮັກສາສິນ ບໍ່ ຂ້ານ້ອຍ? ຄົນທີ່ມີປັນຍາ ດີຂຶ້ນຫຼາຍກວ່າເກົ່າອີກ ແມ່ນບໍ່ລະ ຂ້ານ້ອຍ? ດີຂຶ້ນຫຼາຍເທົ່ານະ. ຫຼາຍເທົ່າ ຫຼາຍເທົ່າເລີຍ. ນັ້ນແຫຼະ ອານິສົງຂອງການຈະເລີນພາວະນານະ. ຈາກຄົນທີ່ມັກໂລບຫຼາຍກັນ ໂລບ ແຕ່ຖ້າຄົນທີ່ມັກພາວະນາ ສະຕິມາປັນຍາເກີດ. ສະຕິມາປັນຍາເກີດທັນທີເນາະ. ມັນຈະຮູ້ວ່າ ໂອ້ ການໂລບນີ້ບໍ່ດີເດ້ ມີໂທດແບບນີ້ເດ້. ບາດນີ້ຄວາມໂກດເດ້ ພາວະນານີ້ຊ່ວຍໄດ້ຂ້ານ້ອຍ? ຊ່ວຍໄດ້ຫຼາຍ. ແຕ່ກີ້ຂ້ານ້ອຍກໍຜູ້ໜຶ່ງເປັນຄົນອາລົມຮ້ອນ ໄດ້ຍິນສຽງແບບນີ້ ພາບແບບນີ້ ກິ່ນ ລົດ ສຳຜັດແບບນີ້ ປະຕິຄະຂ້ານ້ອຍ ຄືບໍ່ພໍໃຈ. ສິນກໍຮັກສາຢູ່ ພະຍາຍາມຮັກສາ ທານກໍຕາມໂອກາດ ແບບສະມະນະເຮົານັ້ນແຫຼະ. ແຕ່ວ່າຫຼັງຈາກມີໂອກາດໄດ້ໄປຈະເລີນກັນນະ ພາວະນານີ້ແຫຼະ. ຂະໜາດເຮົາຈະເລີນແຄ່ແປັບດຽວເນາະ ກໍຍັງຮູ້ສຶກວ່າມັນຄ່ອນຂ້າງເຫັນຜົນ ເຫັນຜົນ ດີນີ້ແຫຼະ ຂຶ້ນເລີຍ ປັດຈຸບັນນີ້ແຫຼະກັນເນາະ. ແມ່ນໆ ປັດຈຸບັນນີ້ ນະ ປັດຈຸບັນນີ້ເລີຍ ເວລານີ້ຜູ້ໃດ ຖ້າຈະເລີນປຶບ ຄືຄວາມສະຫງົບເນາະ ສະມາທິເຮັດໃຫ້ເກີດຄວາມສະຫງົບ ໃຫ້ອາລົມ ເອີ້ນວ່າຕັ້ງໃນອາລົມດຽວ ຄືຈິດໃຫ້ຢູ່ໃນອາລົມດຽວ. ຖ້າຜູ້ໃດເຮັດໄດ້ 5 ນາທີ ກໍຈະໄດ້ອານິສົງ ກໍນັບປະມານບໍ່ໄດ້ລະ ເອີ້ນວ່າຖ້າມັນສະຫງົບໃນຂະນະນັ້ນ ລະງັບພວກນັ້ນແຫຼະ ເອີ້ນວ່າຄວາມຮ້ອນໃນໃຈໄດ້. ຄົນມັກດ່າຈັ່ງຊີ້ ຖ້າບາງຄົນມັກຈະເລີນສະມາທິ ຈະເລີນໄປຈົນມັນເກີດ ຈົນມັນພັດທະນາຫັ້ນແຫຼະ. ໃຈກັບຕົນເອງມັກ ຕອນນັ້ນມັນຮ້ອນປະມານແລ້ວ ໄດ້ຈະເລີນແລ້ວຮູ້ສຶກວ່າໃຈເຢັນຂຶ້ນ ມີເຫດຜົນຂຶ້ນ ແລ້ວກະຢາກຢັບຢັ້ງຊັ່ງໃຈໄດ້ ເພາະວ່າສະຕິມັນຕື່ນຕະຫຼອດ. ສະຕິມັນກໍນັ້ນແຫຼະ. ສະແດງວ່າພາວະນານີ້ມັນຊ່ອຍໄດ້ຫຼາຍເນາະ ບໍ່ຈະເປັນ ໂດຍສະເພາະເລື່ອງຈິດໃຈເນາະ. ໂດຍ ມັນຈະໂຟກັສທີ່ຈິດໃຈເລີຍ. ຢ່າລືມວ່າຕົ້ນບັນຫາ ຫຼືວ່າຕົ້ນເຫດທັງຫຼາຍທັງປວງທີ່ມັນລ່ວງອອກມາທາງກາຍວາຈາ ໂດຍ ຫຼືກຸສົນອະກຸສົນ ເວລາມັນໃຫ້ຜົນ ມັນກໍຈະໃຫ້ຢູ່ທີ່ໃຈກ່ອນ. ໂດຍ ແລ້ວມັນອອກມາທາງ ສະແດງວ່າຕົ້ນເຫດມັນຢູ່ທີ່ໃຈເນາະ. ທີ່ໃຈ. ຖ້າເຮົາລະງັບ ຖ້າເຮົາພາວະນາໄດ້ນີ້ ມັນຈະຊ່ອຍໄດ້ຫຼາຍເລີຍນະ. ແມ້ກະທັ່ງມັນຈະມີຊາວໂລກບາງຄົນນະ ເຊັ່ນວ່ານັກທຸລະກິດບໍ ຫຼືວ່ານັກທຸລະກິດນີ້ນະ ຂ້ານ້ອຍກໍເຫັນຫຼາຍຄົນທີ່ວ່າຫາເວລາມາພາວະນາຊີ້ນະ. ໂດຍ ແຕ່ເຂົາເຂົ້າໃຈວ່າຄຳວ່າພາວະນາຄ່ອນຂ້າງຍັງແຄບຢູ່. ໂດຍ ເຂົາເຂົ້າໃຈວ່າພາວະນາຕ້ອງນັ່ງສະມາທິ. ໂດຍ ການສະມາທິຄືການພາວະນາຂອງເຂົາ. ໂດຍ ກະມັນກໍບໍ່ໄດ້ຜິດດອກເນາະ ແຕ່ພຽງແຕ່ວ່າໃຫ້ເຂົ້າໃຈກວ້າງໆຫຼາຍກວ່ານັ້ນນະ. ໂດຍ ພາວະນານີ້ນະ ຄືການພັດທະນາທັງກາຍ ວາຈາ ໃຈ ກໍຄືພັດທະນາດ້ວຍສິນນະ. ໂດຍ ໂອ້ ສະແດງວ່າເປັນສື່ຂອງພາວະນາຢ່າງໜຶ່ງເນາະ. ໂດຍ ສິນນີ້ກໍຖືວ່າພາວະນາຄືກັນ. ພາວະນາ ໃນຂະນະດຽວກັນນະ ເພາະວ່າມັນພັດທະນາກາຍວາຈາໃຫ້ມັນສະຫງົບ. ມັນໄດ້ ສິນນີ້ມັນໄດ້ສອງຢ່າງ ຄືຫຍັງກໍຄືກາຍວາຈາ ກິເລດຫຍາບກັນ. ແມ່ນ ກິເລດຫຍາບ ມັນຈະ ແຕ່ວ່າພາວະນາ ຫຼື ສະມາທິ ມັນຈະເປັນກິເລດລະດັບລະອຽດ. ກາງໆ ແລ້ວກໍລະອຽດເນາະ. ລະອຽດ ກາງລະອຽດອັນນີ້. ນັ້ນ. ຖ້າເຮົາສາມາດ ເອີ້ນວ່າທັນກິເລດລະອຽດຫັ້ນກ່ອນໜ້ອຍ. ເຊັ່ນວ່າເວລາມັນໂລພະເກີດ ມັນຮູ້ເດ້. ກໍຕ້ອງອາໄສກັນ ຄົນທີ່ມີສະມາທິ ແມ່ນໆ ສະຕິ ມັນຈະຮູ້ວ່າ ໂອ້ ອາລົມຕົວນີ້ເປັນຄວາມໂກດເດ້ ເຮົາກໍປ່ຽນອາລົມກ່ອນ. ປ່ຽນອາລົມ ປ່ຽນອາລົມ. ຈາກໂລພະກໍເປັນນີ້ແຫຼະ ໂລພະເປັນອະໂລພະ ປ່ຽນກັນນະ. ສັງເກດເບິ່ງຄົນທີ່ຝຶກພາວະນາໃໝ່ໆເນາະ ນັ່ງສະມາທິນີ້ນະ ຝຶກສະມາທິໃໝ່ໆນີ້ ໂອເຄ ສ່ວນຫຼາຍພາວະນານີ້ມັນຈະເນັ້ນສະມາທິນີ້ແຫຼະນະ. ໂດຍໆ ເຮົາຈະເຫັນພາບລວມໆນະ ສ່ວນຫຼາຍພຸດທະບໍລິສັດ. ໂດຍ. ອັນນີ້ບຸກຄົນທີ່ຄັນບໍ່ນັ່ງສະມາທິກໍເໝືອນກັບວ່າບໍ່ພາວະນາຫຍັງ ລັກສະນະນີ້ນະ. ມັນຈະມີຄວາມຮູ້ສຶກ ແຕ່ພໍນັ່ງສະມາທິ ສະແດງວ່າມັນໄດ້ພາວະນາຫຼາຍ ຫຼາຍ ອິລິຍາບົດສະມາທິນີ້ນະ ມັນກະຄ່ອນຂ້າງຈະມອງໃນແງ່ນັ້ນ ກະໂອເຄ ແລ້ວແຕ່. ຄາວນີ້ວ່າໃນຂະນະທີ່ເຮົາຝຶກພາວະນາໃໝ່ໆນີ້ ມັນຈະຮູ້ສຶກວ່າ ບໍ່ໝາຍຄວາມວ່າມັນຈະລະກິເລດໄດ້ໝົດເລີຍເນາະ. ບໍ່ ບໍ່. ມັນຈະ ຄືມັນໄດ້ແຕ່ຂົ່ມ ແຕ່ວ່າການຂົ່ມນັ້ນນະ ມັນກະ ກິເລດບາງທີມັນກໍລົງອອກມາຢູ່ ແຕ່ວ່າມັນຮູ້ທັນແລ້ວມັນດັບໄວ. ມັນຈະແຕກຕ່າງກັບການທີ່ເຮົາບໍ່ ຈາກການທີ່ເຮົາບໍ່ເຄີຍພາວະນາເລີຍ. ແຕ່ພໍເຮົາພາວະນາປຶບນີ້ ເອີຍ ເວລາມັນຄວາມເຄີຍຊິນເນາະ. ແມ່ນໆ. ອະກຸສົນບາງຢ່າງທີ່ເຮົາເຄີຍເຮັດເປັນອາຈິນໃນຊີວິດນີ້ນະ ໂດຍສະເພາະພວກເຮົາກໍເຄີຍປານາຕິບາດແຕ່ກ່ອນຫັ້ນນະ. ໂອ້. ມັນຈະມີຄວາມເຄີຍຊິນ ມັນແທບຈະບໍ່ຕ້ອງຄິດໃນການເຮັດຫັ້ນນະ. ໂດຍ. ແຕ່ທີນີ້ພໍເຮົາເລີ່ມຈາກ ພໍໄດ້ມາພາວະນາ ຈະເປັນພະຫຼືຍາດໂຍມກໍຕາມເນາະ ພໍໄດ້ພາວະນາປັບ ບັດນີ້ພໍມັນຈະເຮັດໄປຈັ່ງຊັ້ນນະ ພໍມັນຈະໄປເຮັດຜິດສິນຂໍ້ທີໜຶ່ງຫັ້ນນະ. ໂດຍ. ມັນຈະນຶກຂຶ້ນມາໄດ້ ສະຕິ ໄວກວ່າຄົນທີ່ບໍ່ໄດ້ຝຶກອີກ. ໂດຍ. ພາວະນານະ ມັນຈະເປັນຈັ່ງຊັ້ນ ມັນຈະຕ່າງກັນຈັ່ງຊີ້. ສະແດງວ່າເລີ່ມເບື້ອງຕົ້ນພາວະນານີ້ ມັນກໍມີກິເລດທີ່ມັນມາລົບກວນເຂົ້າໆອອກໆຢູ່. ໂດຍ. ແຕ່ວ່າຄ່ອນຂ້າງຮູ້ທັນ ແລະມີສະຕິຂົ່ມມັນໄດ້ຫຼາຍ. ໂດຍ ໂດຍ. ອາໄສການຂົ່ມ ຂົ່ມ ຂົ່ມໄປເລື້ອຍໆເນາະ. ໂດຍ ໂດຍ. ສະແດງວ່າຖ້າຍິ່ງຝຶກໄປເລື້ອຍໆນີ້ ມັນມີໂອກາດໄດ້ບັນລຸທຳບໍ່ປານໃດ ໄດ້ລົດລະເລີກອີ່ຫຼີເດ້ເນາະ ກິເລດຕັນຫານີ້ເນາະ. ຖ້າເຮັດຕິດຕໍ່ຕໍ່ເນື່ອງ ຈະເລີນໃຫ້ຫຼາຍ ກະທຳໃຫ້ຫຼາຍເນາະ. ໂດຍ. ກະຖ້າວ່າເຮັດປັດໄຈຂຶ້ນນະ ອິນຊີບາລະມີທັງພ້ອມກັນ. ອິນຊີ ມັນກໍເປັນເຫດເປັນປັດໄຈຫັ້ນແຫຼະ ຈາກສະມາທິ ນັ້ນແຫຼະ ສະມະຖະ ເຮັດໃຫ້ສະຫງົບ. ບາງຄົນກະເພິ່ນມີຂອງເກົ່າຫຼາຍ ເຂົາວ່າ ຈາກບໍ່ສະຫງົບກໍສະຫງົບ ຈາກບໍ່ເຄີຍນີ້ແຫຼະ ເອີ້ນວ່າຈະເລີນສະມະຖະ ມັນກະນິມິດກໍຫຼາຍແດ່ເນາະ. ນິມິດຂອງອານາປານະສະຕິກໍແບບໜຶ່ງ ພຸດທານຸສະຕິຈັ່ງຊີ້. ຢ່າງອານາປານະສະຕິນີ້ກໍມີອານິສົງຫຼາຍເນາະ ຫຼາຍຢ່າງທີ່ພະສາສະດາເພິ່ນກ່າວໄວ້. ຖ້າອີ່ຫຍັງນະ ພົ້ນໃນປັດຈຸບັນຄືໄດ້ເປັນພະອະລະຫັນແມ່ນບໍ່? ໂດຍ ໂດຍ ໂດຍ. ຖ້າຍັງມີອຸປາທິເຫຼືອຢູ່ກໍເປັນພະອະນາຄາມີເນາະ. ໂດຍ. ອັນນັ້ນໃຫ້ຮູ້ວ່າໝາຍເຖິງຕິເຫຕຸກະບຸກຄົນປະການໜຶ່ງ. ໂດຍ ແລ້ວກໍ ໂດຍ ອິນຊີພະລະແກ່ກ້າເນາະ. ໂດຍ ໂດຍ. ນະ ຖ້າລະດັບ ສົມມຸດວ່າເຮົາຍັງບໍ່ທັນມີອິນຊີແກ່ກ້າເຖິງຂະໜາດນັ້ນ ຢ່າງນ້ອຍໆມັນກໍສະຫງົບເປັນໄລຍະໆແຫຼະ. ໂດຍ. ໄດ້ຂະນິກະສະມາທິກໍຍັງດີ. ໂດຍ ໂດຍ ຍັງດີ. ນະ ມັນກໍຊ່ອຍໄດ້ ຂຶ້ນຊື່ວ່າພາວະນາ ຈະເຮັດຫຼາຍຫຼືໜ້ອຍມັນກໍມີອານິສົງ. ມີອານິສົງຢູ່ແລ້ວ. ບຸນກຸສົນທຸກຢ່າງມັນມີອານິສົງ. ໂດຍ ໂດຍ. ພຽງແຕ່ວ່າມັນນັບບໍ່ໄດ້ດອກ ເຮັດໜ້ອຍມັນກໍອາດຈະໄດ້ໜ້ອຍ ຫຼືອາດຈະໄດ້ຫຼາຍຊີ້ນະ. ຖ້າການເຮັດ ເອີ້ນວ່າການເຮັດໃນສາສະໜານີ້ ຫຼືວ່າຖ້າເຮັດຖືກຕ້ອງເຂົາໜ້ອຍ ມັນບໍ່ມີຄຳວ່ານ້ອຍດອກ. ບໍ່ມີຄຳວ່ານ້ອຍ ແມ່ນ. ໂດຍ ບໍ່ມີຄຳວ່ານ້ອຍ. ເພາະວ່າພະລັດຕະນະໄຕມີຄຸນນຳປະມານບໍ່ໄດ້ເນາະ. ໂດຍ. ຄັນເວົ້າເລື່ອງຂະນະຈິດເຂົາໜ້ອຍ ເອີ້ນວ່າມັນສຳເລັດແລ້ວໃນຂະນະນັ້ນ ກໍຖືວ່ານັບປະມານບໍ່ໄດ້ເຂົາໜ້ອຍ. ຄັນວ່າອານິສົງຂອງການຈະເລີນພາວະນາ ບາງຄົນກໍວ່າຫຍັງເກາະ ສ່ຳງູຫຍັງເກາະ ແລບລີ້ນບໍ? ບາງຄົນແປັບດຽວກໍສຳເລັດແລ້ວເນາະ. ແລ້ວກໍແຮງພ້ອມນະ ເປັນຫຍັງເກາະ ກຸສົນອຸກະຖາດ້ວຍເນາະ. ບາງທີກໍເປັນລະດັບ ຖ້າດວງວິຖີຈິດເນາະ ມັນກໍຈະ ໂອ້ ຫຼາກຫຼາຍ ບາງທີກໍປະກອບດ້ວຍປັນຍາ ປະກອບດ້ວຍອຸເບກຂາ ປະກອບດ້ວຍໂສມະນັດ ແບບນີ້. ໂດຍ ໂດຍ ໂດຍ. ແຄ່ແປັບດຽວມັນກໍສຳເລັດແລ້ວເນາະ. ສຳເລັດແລ້ວ. ສະນັ້ນມັນບໍ່ສາມາດທີ່ຈະບອກໄດ້ວ່າ ເອີຍ ເຮັດນ້ອຍແລ້ວກໍຈະໄດ້ນ້ອຍ. ບໍ່. ອາດຈະໄດ້ຫຼາຍກໍໄດ້ນະ. ໂດຍ ຫຼືເຮັດຫຼາຍອາດຈະໄດ້ໜ້ອຍ ຫຼືອາດຈະໄດ້ຫຼາຍຊີ້ນະ. ມັນຂຶ້ນກັບຄວາມເຂົ້າໃຈ. ຄວາມເຂົ້າໃຈ. ຖ້າເຂົ້າໃຈເຮັດໜ້ອຍໄດ້ຫຼາຍ ຖ້າບໍ່ເຂົ້າໃຈ ຄືອັນກ່ຽວເທົ່າໄປວ່າເລື່ອງທານ ບາງຄົນກໍໃຫ້ທານຫຼາຍແຕ່ໄດ້ນ້ອຍ. ອັນດຽວກັນເລີຍ. ໂດຍ ແຕ່ບາງຄົນຫັ້ນເຮັດໜ້ອຍໄດ້ຫຼາຍ ສະແດງວ່າມັນຕ້ອງ ເບື້ອງຕົ້ນຕ້ອງເຂົ້າໃຈກ່ອນເນາະ. ໂດຍ. ເຂົ້າໃຈຈຶ່ງຈະເຮັດຖືກ ຈະເລີນຖືກ ທຳຖືກ ທຸກຢ່າງມັນກໍເລີຍວ່າຕາມມາ. ໂອ້ຍ ຈຳເປັນເດ້ພາວະນາເດ້. ຈຳເປັນ. ຊຸມື້ນີ້ມັນເອີ້ນວ່າຍຸກປັດຈຸບັນ ຍຸກໃດລະ? ຍຸກ AI. ຍຸກຄົນກິເລດໜາ ຄົນປັນຍານ້ອຍ ເຂົາວ່າຍຸກນີ້ເດ້. ວັດຖຸຈະເລີນຫຼາຍ ໂດຍ ເປັນເຮັດໃຫ້ຈິດໃຈນີ້ໄປໂຟກັສກັບຕົວນັ້ນຫຼາຍ. ວັດຖຸກາມນີ້ຈະເລີນຫຼາຍ ຄັນເຮົາບໍ່ໄດ້ຝຶກໃຈເຮົາ ນັ້ນແຫຼະ ມັນບາງເທື່ອມັນ ເວລາມັນເກີດແລ້ວ ມັນບໍ່ສາມາດຢັບຢັ້ງ ສັ່ງໃຈໄດ້. ບໍ່ສາມາດຊ່ອຍຕົວເອງໄດ້ເນາະ. ໂດຍ ສະຕິບາງເທື່ອບໍ່ມາກໍເປັນຈັ່ງນັ້ນແຫຼະ ບໍ່ມາກໍໂລພະເອົາໄປແລ້ວ ໂທສະໂມຫະໄປແລ້ວ. ເຮົາຈຶ່ງວ່າຝຶກເຮັດຈັ່ງໃດໃຫ້ມັນທັນ ອາລົມນີ້ມັນເກີດ ເຮັດຈັ່ງໃດຊິຕັດມັນໄດ້ ຫຼືວ່າປ່ຽນອາລົມໃໝ່ ຢ່ານ້ອມໄປໃນອະກຸສົນຈັ່ງຊີ້ນະ ເຮັດຈັ່ງໃດຊິເປັນອາລົມທີ່ເປັນກຸສົນ. ໂດຍ. ກໍຕ້ອງອາໄສນີ້ແຫຼະ ການຝຶກ ຄືສະຕິນັ້ນນະ ຝຶກໃຫ້ມີສະຕິຢູ່ກັບກາຍ ໃນສີ່ອິລິຍາບົດຫັ້ນນະ ທີ່ອັນນີ້ທີ່ວ່າເພິ່ນນິຍົມວ່າ ຍ່າງກໍໄດ້ເດ້ ຢືນບໍ ນັ່ງບໍ ຫຼືວ່າທ່ານອນຈັ່ງຊີ້ ອັນນີ້ກໍຖືເປັນການຝຶກ. ໂດຍ. ແຕ່ວ່າບາງ ຄັນວ່າເນັ້ນອັນຄວາມສະຫງົບ ສ່ວນຫຼາຍເຂົາເຈົ້າກໍນິຍົມນັ່ງຫັ້ນນະ ຄືອານາປານະສະຕິ ເນັ້ນ ນິຍົມນັ່ງ ໃນການນັ່ງ. ນັ່ງກັບຍ່າງ ຢືນ ນັ່ງ ຍ່າງ ຢືນ ຍ່າງ ນັ່ງ ຍ່າງ ພາວະນາ ຈິງໆ ພາວະນານີ້ມັນພາວະນາໄດ້ທຸກອິລິຍາບົດເນາະ. ໂດຍ ທຸກອິລິຍາບົດເລີຍ. ຢືນ ຍ່າງ ນັ່ງ ນອນ ປະມານນີ້ເນາະ. ໂດຍ ໂດຍ ໂດຍ. ເຊິ່ງວ່າດົນເຕີບຢູ່ ໂອ້ ໄດ້ເປັນຊົ່ວໂມງບໍ່ຈັກເນາະ. ໂດຍ ໂອ້ ເວົ້າໄປມັນກໍໄດ້ໄປເລື້ອຍໆເນາະ. ໂດຍ ສົນທະນາໄປ. ກໍຂໍອະນຸໂມທະນາສາທຸບຸນເນາະ ໂດຍ ກັບອາຈານທີ່ມາໃຫ້ຄວາມເມດຕາອະນຸເຄາະໃຫ້ທຳມະເປັນທານໃນມື້ນີ້ເນາະ. ໂດຍ ກໍໄດ້ມາໂອ້ມາລົມເນື້ອຫາປະກິນນະກະສາລະທຳນະ ເພື່ອທີ່ຈະເປັນຂໍ້ຄິດໃນການກະຕຸ້ນກະເຕືອນນະ. ມີຄົນເວົ້າຄົນວ່າ ຄົນໃຫ້ທຳມະ ຫຼືມາເລົ່າ ມາໂອ້ມາລົມ ມາເລົ່າສູ່ຟັງ ມັນກໍຈະດີນະ. ບາງທີກໍຢູ່ແບບງຽບໆ ມັນກໍບໍ່ໄດ້ຍິນໄດ້ຟັງເນາະ ສຽງສິນສຽງທຳ. ສຽງສິນສຽງທຳຂອງພະສຳມາສຳພຸດທະເຈົ້ານີ້ ຍິ່ງເວົ້າຍິ່ງດີນະ. ມັນເປັນພຸດທະພາສິດ ມັນເປັນສຸພາສິດນະ ເປັນຄຳເວົ້າທີ່ດີ ຍິ່ງເວົ້າຫຼາຍເທົ່າໃດກໍແຮ່ງດີນະ. ບາງຄົນນີ້ຟັງທຳຫຼາຍ ເວົ້າທຳມະຫຼາຍໆ ສະໄໝກ່ອນເຂົາຟັງທຳມະ ບາງທີກໍໝົດມື້ໝົດຄືນກໍມີເນາະ. ມີ ມີ ຈົນເປັນເຫດໃຫ້ບັນລຸທຳໄດ້ເລີຍຊີ້ນະ. ເພາະສະນັ້ນຢ່າໄດ້ມອງຂ້າມ ຫຼືຢ່າເບື່ອຢ່າໜ່າຍເນາະ ໃນການໄດ້ຍິນໄດ້ຟັງສຽງສິນສຽງທຳ. ມັນເປັນສຽງທີ່ເປັນມົງຄຸນນະ. ມັນຕົງກັນຂ້າມກັບສຽງເພງ ສຽງລຳ ສຽງຫຍັງຕ່າງໆ. ສຽງເຫຼົ່ານັ້ນເຮົາຟັງມັນກໍມ່ວນ ມັນກໍເພີນ ກໍມີຄວາມສຸກທີ່ກ່ຽວດ້ວຍກາມໄປຊື່ໆ. ແຕ່ວ່າສາລະທີ່ແທ້ຈິງ ທີ່ຈະໄດ້ ທີ່ຈະເຂົ້າມາໃນຊີວິດເຮົານີ້ ບໍ່ຄ່ອຍມີນະ. ຖ້າຍິ່ງເຮົາຟັງ ເຮົາເສບສຽງເຫຼົ່ານັ້ນຫຼາຍ ມັນກໍຈະເກີດອະກຸສົນ ສັ່ງສົມອະກຸສົນນະ. ກໍບໍ່ຄ່ອຍເຫັນໄດ້ລະຄົນ ອັນນີ້ຕ້ອງຂໍອະໄພ ຂໍອະນຸຍາດນະ ເຮົາຟັງແຕ່ສຽງເພງ ສຽງລຳຊີ້ນະ ວ່າຈະພົ້ນທຸກ ວ່າຈະບັນລຸທຳແລ້ວ ມັນລະບໍ່ມີຊີ້ເນາະ. ບໍ່ມີ. ໂອ້ ສະແດງວ່າຕ້ອງສຽງສິນສຽງທຳເທົ່ານັ້ນເນາະ. ສະນັ້ນກະ ປະກິນນະກະທຳໃນມື້ນີ້ເນາະ ກະເລັກໆນ້ອຍໆ ມາຝາກມາຕ້ອນເນາະ ກໍຂໍໃຫ້ທ່ານຜູ້ຊົມທັງຫຼາຍເນາະ ນະ ຂໍໃຫ້ມີຄວາມສຸກຄວາມຈະເລີນຍິ່ງໆຂຶ້ນໄປ ໃນໜ້າທີ່ການງານ ແລ້ວກໍທີ່ສຳຄັນຢ່າລືມໃຫ້ທານ ຮັກສາສິນ ຈະເລີນພາວະນາ ຕາມກຳລັງສະຕິປັນຍາ ຕາມກຳລັງກາຍວາຈາໃຈນະ. ຕາບໃດທີ່ເຮົາຍັງມີຊີວິດຢູ່ ກະບໍ່ຄວນປະໝາດ ຄວນທີ່ຈະສັ່ງສົມເທົ່າທີ່ເຮົາມີກຳລັງນະ. ກ່ອນທີ່ເຮົາຈະຕາຍໄປແລ້ວ ເຮົາກໍຈະກິນແໜງໃຈ ຖ້າເຮົາບໍ່ໄດ້ເຮັດ ມັນກໍຈະເສຍດາຍເດ້ ໃນການທີ່ເກີດມາເປັນມະນຸດ ແລ້ວກະເກີດມາເປັນມະນຸດ ແລ້ວເກີດມາເປັນມະນຸດ ແລ້ວກະເປັນຊາວພຸດທະບໍລິສັດແດ່ ເປັນພຸດທະບໍລິສັດພ້ອມຊີ້ນະ. ແລະຖ້າເກີດວ່າເຮົາບໍ່ໄດ້ເຮັດໃຫ້ທານ ໃຫ້ຮັກສາສິນ ຈະເລີນພາວະນາ ມັນກໍຈະເສຍໂອກາດນະ ເສຍໂອກາດຫຼາຍ. ຢ່າງນ້ອຍໆ ເຮົາກໍໄດ້ເຮັດໜ້ອຍກໍຍັງດີນະ ບໍ່ເຮັດຫຼາຍກໍເຮັດໜ້ອຍ. ອັນນີ້ຂໍອະນຸໂມທະນາສາທຸ ຈົບພຽງເທົ່ານີ້ເນາະ. ການສົນທະນາປະກິນນະກະທຳໃນເທື່ອນີ້ກໍເອວັງກໍມີໂດຍປະການຊະນີ້. ໂມທະນາສາທຸບຸນເນາະ. ສາທຸ.